ຂໍຂອບໃຈເນາະ. ມື້ນີ້ແມ່ນ ທີ່ຈິງຫົວຂໍ້ທີ່ເຮົາແມ່ນເວົ້າເລື່ອງການບັນຍາຍ ເວົ້າເລື່ອງມໍລະດົກຜູ້ໄທ ເປັນມໍລະດົກມູນມັ່ງນະ ວ່າຜູ້ໄທເຮົາມີມໍລະດົກມູນມັ່ງເພິ່ນເລີຍແນ່. ເພາະວ່າເມືອງວິລະບູລີກໍໄດ້ຈົດທະບຽນຫຼາຍລາຍການຢູ່ທີ່ເປັນມໍລະດົກຂອງເມືອງ ແຕ່ວ່າຫຼາຍອັນກໍຍັງບໍ່ທັນໄດ້ເວົ້າເຖິງເນາະ. ທີ່ຈິງແລ້ວມໍລະດົກຜູ້ໄທເຮົາຫັ້ນໄດ້ຫຼາຍສິ່ງຫຼາຍຢ່າງ ທັງການນຳຂອງເມືອງກໍໄດ້ໃຫ້ຄວາມສຳຄັນເລື່ອງນີ້ເນາະ. ທີ່ກ່ອນຫັ້ນນັ້ນ ຫຼາຍຄົນກໍມີຮູ້ຈັກວ່າໄທເຮົາໄດ້ຂອງດີຢູ່ເມືອງວິລະບູລີ ບໍ່ໄດ້ເຫັນຈັກເທື່ອ. ຄັນບໍ່ໄດ້ຈັດງານລັກສະນະນີ້ກໍບໍ່ເຫັນຈັກເທື່ອເນາະ. ອັນນະ ເລີ່ມຕົ້ນ ຢາກແຈ້ງວາລະໜ້ອຍໜຶ່ງເນາະ. ຂ້າພະເຈົ້າຈະເປັນຜູ້ບັນຍາຍໂດຍສ່ວນຫຼາຍ ແລະ ຈະສົ່ງຄຳຖາມໃຫ້ກັບຜູ້ຊົງຄຸນວຸດທິຂອງໄທເຮົາ ໄດ້ແລກປ່ຽນວ່າ ອັນນີ້ຄືຜະເລີ ອັນນີ້ຄືສິ່ງເລີ ເວົ້າເລື່ອງມໍລະດົກຂອງເມືອງວິລະບູລີເຮົາເນາະ. ທີ່ຈິງແລ້ວມໍລະດົກຈະແບ່ງ ຫຼັກໆແລ້ວຈະແບ່ງອອກເປັນສອງປະເພດເນາະ ກໍຄືມໍລະດົກທາງຮູບປະທຳ ແລະ ນາມມະທຳ. ນາມມະທຳໄດ້ເພິ່ນເລີຍແນ່. ນາມມະທຳທີ່ເປັນມໍລະດົກຂອງຄົນຜູ້ໄທເຮົາ ໂດຍສະເພາະແລ້ວແມ່ນພາສາຜູ້ໄທ. ນາມມະທຳກໍຄືສິ່ງທີ່ເບິ່ງບໍ່ເຫັນເນາະ ແຕ່ວ່າມັນ ເຮົາໄດ້ສຳຜັດໂດຍປະສາດສຳຜັດຕ່າງໆຫັ້ນນະ. ພາສາຜູ້ໄທກໍເປັນພາສາທີ່ມີເອກະລັກສະເພາະ. ຄຳວ່າໄປ ໄປຊິເລີ ຢູ່ຊິເລີ ຫຼື ໄປເຮັດເຜີ ຫຼື ເປັນຜີເລີ ຫຼື ຄຳອື່ນໆຕ່າງໆ ອັນນັ້ນຈະເປັນມໍລະດົກສິ່ງໜຶ່ງທີ່ເປັນຂອງຄົນຜູ້ໄທ ທີ່ເປັນເອກະລັກທີ່ບົ່ງບອກຕົວຕົນຂອງຄົນຜູ້ໄທ. ນອກຈາກຫັ້ນກໍຈະມີພິທີກຳຕ່າງໆ ທີ່ຕິດພັນກັບວິຖີຊີວິດ ວັດທະນະທຳຂອງຄົນຜູ້ໄທ ຈົນກາຍເປັນມໍລະດົກທີ່ຄົນໄດ້ຮູ້ຈັກຈົນຮອດປັດຈຸບັນນີ້ ກໍຄືການຈັດງານມະຫະກຳຜູ້ໄທຄືນຖິ່ນນີ້ແຫຼະ. ເຮົານຳສະເໜີເພິ່ນເລີຍ ກໍຄືນຳສະເໜີມໍລະດົກທີ່ເປັນຂອງຄົນຜູ້ໄທ ເຮັດໃຫ້ຄົນອື່ນໄດ້ຮູ້ຈັກ ໄດ້ຮູ້ໄດ້ເຫັນວ່າອັນນີ້ ສິ່ງນີ້ຄືຕົວຕົນຂອງຄົນຜູ້ໄທເນາະ. ອີກສິ່ງໜຶ່ງທີ່ເມືອງວິລະບູລີໄດ້ຈົດທະບຽນເປັນມໍລະດົກຂອງເມືອງ ກໍຄືຄວາມຈຳເນາະ ກໍຄືຄວາມຈຳຜີ ເວົ້າແປນໆກັນເນາະ ວ່າຄວາມຈຳຜີຂອງຄົນຜູ້ໄທ. ດຽວນີ້ເພິ່ນກໍຈົດທະບຽນເປັນມໍລະດົກຂອງເມືອງລະ. ກະຍາວເຕີບຢູ່ເນາະ ເວລາຈຳຜີ ໂດຍສະເພາະພູທອງ ໜອງນານ ເພິ່ນກໍເວົ້າມາໝົດແຫຼະເນາະ ວ່າສະຖານທີ່ຕ່າງໆ ທີ່ສິ່ງສັກສິດຂອງບ້ານຂອງເມືອງ ຫໍມະເຫສັກຫຼັກເມືອງ ທັງອັນນະ ຫີນສາມເສົາ ນ້ຳກໍແຄ ທາດນາງລາວ ພະເຈົ້າອົງແສນ ໜອງທະດາ ຊິມນ້ຳບາດ ເພິ່ນໄລ່ມາຈົນໝົດ ເວລາຈຳຜີ ເຮັດພິທີກຳ ໂດຍການຈຳວັນເຂົ້າບໍ ຫຼື ຈຳອື່ນໆ ຂອງມະເຫສັກໄທເຮົາຫັ້ນນະ. ປັດຈຸບັນນີ້ເພິ່ນຈົດທະບຽນເປັນມໍລະດົກຂອງເມືອງເປັນທີ່ຮຽບຮ້ອຍແລ້ວເນາະ ກໍເລີຍຢາກແຈ້ງໃຫ້ໄທເຮົາໄດ້ຮູ້ຈັກນຳດຽວ. ມີແມ່ນວ່າຈົດທະບຽນແລ້ວກໍໝົກໄວ້ຢູ່ກໍບໍ່ໄດ້ເນາະ ຕ້ອງເຜີຍແຜ່ໃຫ້ລູກໃຫ້ຫຼານຄົນຜູ້ໄທເຮົາກໍໄດ້ຮູ້ຈັກນຳດຽວວ່າສິ່ງນີ້ທີ່ເປັນມໍລະດົກຂອງໄທເຮົາແລ້ວ. ນອກຈາກຫັ້ນເນາະ ກະພິທີກຳຕ່າງໆໃນຊີວິດປະຈຳວັນຂອງຄົນຜູ້ໄທ ໂດຍສະເພາະແລ້ວປະເພນີການເຫຍົາ ສິ່ງນີ້ກໍເປັນມໍລະດົກອີກຢ່າງໜຶ່ງ ແຕ່ວ່າປັດຈຸບັນນີ້ມັນກໍຫຼຸດນ້ອຍຖອຍລົງເນາະ ແຕ່ຕາມສະພາບການປ່ຽນແປງຂອງບ້ານຂອງເມືອງ ແຕ່ມັນກໍຈະມີເຄົ້າໂຄງ ແລ້ວກໍມີການເລື່ອງເລົ່າຈາກບັນພະບຸລຸດຈົນຮອດລູກຮອດຫຼານຈົນຮອດປັດຈຸບັນນະ. ກໍບາງບ້ານກໍຍັງໄດ້ໝໍເຫຍົາຢູ່ເນາະ. ສ່ວນໂຕຂ້ານ້ອຍເອງ ຕອນຍັງນ້ອຍກໍໄດ້ເຄີຍໂຮມລ້ຽງຜີໝໍເນາະ ເພິ່ນກໍລ້ຽງຜີໝໍ ບ້ານນ້ຳມີຮີກໍຍັງເພິ່ນເຮັດ ກໍໄດ້ສຳຜັດໂຕນັ້ນກໍຫຼາຍປີພໍສົມຄວນເນາະ. ປັດຈຸບັນເພິ່ນກໍເສຍຊີວິດໄປແລ້ວ ໝໍເຫຍົາ ປັດຈຸບັນບໍ່ໄດ້ຜູ້ສືບທອດເນາະ. ໂຕນັ້ນເຍອະໃຫ້ລູກໃຫ້ຫຼານໄດ້ເຫັນວ່າໝໍເຫຍົາກໍເປັນສິ່ງໜຶ່ງທີ່ຕິດພັນກັບວິຖີຊີວິດຂອງຄົນຜູ້ໄທ. ເຫຍົາເຮັດເຜີໂປຄົນເຈັບຄົນໄຂ້ເນາະ ເພິ່ນໄປໝໍສາກ່ອນລະ ແລ້ວຮອດຍາມ ບັດນີ້ຮອດຍາມເດືອນ 2 ເດືອນ 3 ເພິ່ນລ້ຽງຜີໝໍເນາະ ປົກກະຕິລົງຕູບລົງຜາມ. ອັນນັ້ນແມ່ນປະເພນີອີກຢ່າງໜຶ່ງຂອງຄົນຜູ້ໄທຫັ້ນ. ອີກອັນໜຶ່ງກໍຄື ອັນນ່າ ປະເພນີກິນດອງ. ກິນດອງຂອງຄົນຜູ້ໄທມີຄວາມແຕກຕ່າງຈາກບ່ອນອື່ນໆ ກໍຄືເຮົາມີພໍ່ຫຼາມແມ່ຫຼາມ. ພໍ່ຫຼາມເປັນຜູ້ເຮັດພິທີກຳຕ່າງໆເນາະ ຜູ້ເປັນເຂີຍກໍຕ້ອງໄປຕັ້ງເຮືອນສູ່ ທີ່ເຮົາເວົ້ານະ ແຕ່ເກົ່າເຮັດເຮືອນນ້ອຍ. ເຍອະເອົາເມແລ້ວນະ ຜູ້ເປັນເຈົ້າບ່າວຫັ້ນນະ ຕ້ອງໄປເຮັດເຮືອນນ້ອຍຢູ່ເກີເຮືອນເຈົ້າສາວຫັ້ນ ກ່ອນຈະຮອດມື້. ເຮືອນຫຼັງນັ້ນຈະເປັນບ່ອນເຮັດພິທີກຳຈຳວັນໃນການ ແລ້ວກະບ່ອນສອນຜູ້ບ່າວຜູ້ສາວເນາະ ອັນນັ້ນເປັນພໍ່ຫຼາມຈະເປັນຜູ້ເຮັດພິທີ. ນອກຈາກນັ້ນກໍເປັນການເຄນເຂີຍ ເພື່ອເຄົາລົບຢຳແຢງຕໍ່ລຸງຕາພາເຂົ້າ ເພິ່ນວ່າເນາະ ທັງເພິ່ນກໍຜູ້ເຖົ້າຜູ້ແກ່ແຫຼະ. ອັນນັ້ນເປັນປະເພນີພິທີກຳອີກຢ່າງໜຶ່ງທີ່ເປັນມໍລະດົກ ທີ່ວ່າມັນເປັນສິ່ງທີ່ເປັນເອກະລັກຂອງຄົນຜູ້ໄທເຮົາ. ນອກຈາກນັ້ນກໍຈະມີປະເພນີຈຳວັນ ຫຼືວ່າບາສີສູ່ຂວັນເນາະ ເຊິ່ງປີນີ້ກະມື້ອື່ນແມ່ນ ທາງເມືອງເພິ່ນຈະໄດ້ຈັດພິທີບາສີສູ່ຂວັນ ເຊິ່ງໄດ້ເຫັນພາຂວັນໂລງຢູ່ໃນກາງສະໜາມນີ້ເນາະ ທີ່ເພິ່ນກະກຽມ ອະນຸກຳມະການເພິ່ນໄດ້ກະກຽມມາໄວ້ຫັ້ນ. ອັນນັ້ນກໍຈະເປັນປະເພນີຢ່າງໜຶ່ງທີ່ເປັນ ທີ່ຈິງແລ້ວການຈຳວັນກໍມີຫຼາຍປະເພດເນາະ ການຈຳວັນ ເຈັບໄຂ້ໄດ້ປ່ວຍ ເພິ່ນເລີຍຕ່າງໆ ກໍເພິ່ນກໍເວົ້າ ຄຳເວົ້າກໍມີຄືດຽວໄດ໋ເນາະ ຊາເຄີຍໄດ້ຍິນມານີ້ ຈຳວັນອໍລຸໄມ້ ອໍກຳໄມ້ ກະອີກເລື່ອງໜຶ່ງເນາະ ຈຳວັນຕ້ອນຮັບໂຊກຮັບໄຊ ກະອີກແບບໜຶ່ງ. ອັນນັ້ນເປັນມໍລະດົກ ເປັນຄຳເວົ້າຢ່າງໜຶ່ງ ເປັນພິທີກຳຂອງຄົນຜູ້ໄທທີ່ເຮົານະ ອັນນັ້ນແມ່ນເປັນມໍລະດົກທີ່ເປັນນາມມະທຳທີ່ເຮົາ ມັນມີເປັນໂຕເປັນຕົນ ແຕ່ວ່າເຮົາສຳຜັດໄດ້. ອັນນັ້ນຈະເວົ້າເລື່ອງອັນນະ ມໍລະດົກຂອງຄົນຜູ້ໄທເນາະ ແລະ ອີກອັນໜຶ່ງກໍຄື ພິທີກຳທາງດ້ານສິລະປະດົນຕີຂອງຄົນຜູ້ໄທເຮົາເນາະ ກໍຄືເຫັນການລົງໂຂງເຂັນຝ້າຍຢູ່ເບື້ອງເຮືອນຈຳລອງຫັ້ນ. ປີນີ້ເມືອງວິລະບູລີໄທເຮົາກໍເອົາການລົງໂຂງເຂັນຝ້າຍມາຈຳລອງທັງວິຖີຊີວິດຂອງຄົນຜູ້ໄທ. ອັນນັ້ນເປັນສິ່ງໜຶ່ງທີ່ເປັນມໍລະດົກຢ່າງໜຶ່ງຂອງຄົນຜູ້ໄທຫັ້ນເນາະ ແລ້ວກໍພ້ອມທັງສຽງດົນຕີບໍ ປີ້ຜູ້ໄທກໍເປັນເອກະລັກ. ແຕ່ເກົ່າຍາມລ້ຽງຜີໝໍນີ້ຈະໄດ້ຍິນສຽງປີ້ ແຕ່ປັດຈຸບັນເຮົາກໍຫຼຸດນ້ອຍຖອຍລົງເນາະ ຫາຄົນເປົ່າຍາກ. ມີວ່າສຽງປີ້ແລ້ວກໍສຽງແຄນ ສຽງຊໍກະບັງ ສຽງກະຈັບປີ້ ເປັນທຳນອງດົນຕີຂອງຄົນຜູ້ໄທ. ສິ່ງນັ້ນເປັນມໍລະດົກ ເປັນຮູບ ເປັນນາມມະທຳ. ກະອັນນັ້ນແມ່ນຈະເປັນເລື່ອງມໍລະດົກທາງດ້ານນາມມະທຳຂອງຄົນຜູ້ໄທເຮົາເນາະ. ບາດນີ້ດຽວເຮົາມາເວົ້າເລື່ອງມໍລະດົກທີ່ເປັນຮູບປະທຳ ທີ່ເຮົາເບິ່ງໄດ້ເຫັນວ່າມີເພິ່ນເລີແນ່ເນາະ ທີ່ເປັນມໍລະດົກທີ່ເປັນຮູບປະທຳຂອງຄົນຜູ້ໄທເຮົານະ. ອັນນະ ຂ້ານ້ອຍເອງກະໄດ້ຮູ້ໄດ້ເຫັນນຳທ່ານເຈົ້າເມືອງເພິ່ນເວົ້າໃຫ້ຟັງເນາະວ່າ ຫຼາຍຢ່າງທີ່ເປັນມໍລະດົກຂອງຄົນຜູ້ໄທທີ່ເຮົາໄມ່ເຄີຍໄດ້ເຫັນເນາະ, ແຕ່ວ່າສິ່ງທີ່ເຮົາເຄີຍເຫັນແລ້ວທີ່ເປັນສິ່ງສັກກາລະບູຊາຂອງໄທເຮົາກໍຄືພະທາດນາງລາວ, ພະເຈົ້າອົງແສນບໍ, ຫີນສາມເສົາ, ນ້ຳເກົ້າແຄ, ສິມນ້ຳບາດ, ອັນນັ້ນຈະເປັນມໍລະດົກທີ່ເປັນຮູບປະທຳ ອາຍຸຫຼາຍຮ້ອຍປີ, ເປັນສິ່ງທີ່ຢັ້ງຢືນການສ້າງບ້ານແປງເມືອງມາແຕ່ອະດີດ. ແລະ ອີກສິ່ງໜຶ່ງທີ່ໜ້າສົນໃຈທີ່ສຸດເລີຍກໍຄືວ່າ ເຮົາໄດ້ເຊື້ອສາຍກອງຫຼວງເນາະ, ກອງຫຼວງຄືເພິ່ນເລີ ຄືການປົກຄອງບ້ານປົກຄອງເມືອງແຕ່ເກົ່າ. ເພິ່ນມີສິ່ງຢັ້ງຢືນເປັນຫຼັກຖານທີ່ແນ່ນອນຄັກແນ່ເນາະ, ເຫັນເປັນໂຕເປັນຕົນ ກໍຄືວ່າເຮົາໄດ້ກາຈ້ຳ ກາຈ້ຳ ກາເປັນ ຫຼືວ່າເປັນກາປະທັບຂອງກອງຫຼວງ. ປັດຈຸບັນເພິ່ນຮັກສາເວ້ນຢູ່ບ້ານວັງທ່າຄວາຍເນາະ, ຍັງມີເຊື້ອສາຍເພິ່ນຢູ່. ກໍເລີຍຢາກແລກປ່ຽນກັບລຸງນວນຄຳໜ້ອຍໜຶ່ງ. ເຢີເພິ່ນເວົ້າໄດ້ບໍ່ລຸງ? ເວົ້າໃຫ້ຟັງວ່າສິ່ງນີ້ມັນເປັນໄປເປັນມາແນວໃດ ມັນມາໄດ້ເລີຍຈັ່ງໃດ? ນອກຈາກນັ້ນກໍຍັງມີເຄື່ອງປະກອບພິທີກຳຂອງເພິ່ນໃນການຈ້ຳພູທອງ ພູທອງເນາະ ຂໍໂທດ ພູທອງຈະມີຜ້າທີ່ປະກອບເພື່ອພິທີກຳຫັ້ນນະ. ມັນຍັງເປັນມໍລະດົກຕົກທອດທີ່ເປັນສິ່ງທີ່ຢັ້ງຢືນໄດ້ເຫັນຢູ່ປັດຈຸບັນນີ້. ກໍເລີຍຢາກໃຫ້ທຸກຄົນໄດ້ຮູ້ໄດ້ເຫັນນຳ, ກໍຢາກໃຫ້ລຸງເວົ້າໃຫ້ຟັງວ່າສິ່ງນີ້ມັນມີຄວາມເປັນໄປເປັນມາແນວໃດ. ໃຫ້ເຮົາເວົ້າກ່ອນເລີຍ ເອົາເລີຍ ເວົ້າກໍເວົ້າໜ້ອຍໜຶ່ງເນາະ. ເອົາ ຂໍອະນຸຍາດນຳຍາດຕິພີ່ນ້ອງລູກຫຼານ, ອັນນີ້ກໍເວົ້າຕາມຄວາມຮັບຮູ້ ເພາະວ່າບັນຫານີ້ມັນເກີດກ່ອນເຮົາເກີດນີ້ມັນຫຼາຍຮ້ອຍປີແລ້ວ. ແຕ່ວ່າຕາມພໍ່ແມ່ປ້າລຸງໄດ້ສືບທອດກັນມານີ້ ດົງພູທອງໜອງນານ ຫຼືວ່າວັດຖຸຈຳນວນນີ້ເປັນກາປະທັບເປັນອີ່ຫຍັງນີ້ ມັນບໍ່ແມ່ນວ່າເກີດມາມື້ນີ້ມື້ວານ ເພາະດົງພູທອງໜອງນານໃນເຄື່ອງຂອງຈຳນວນນີ້ ມັນເກີດຂຶ້ນແຕ່ສະໄໝເຈົ້າອະນຸວົງ ໄດ້ແບ່ງປັນແຕ່ສະໄໝນາງລາວມາຢູ່ເຂດເມືອງວັງນີ້ແຫຼະ. ມັນມາແຕ່ຕອນນັ້ນ. ມີດົງພູທອງໜອງນານນີ້ຕາມແຕ່ເກົ່ານະ ພໍ່ແມ່ເວົ້າສູ່ຟັງ ພໍ່ລຸງເວົ້າສູ່ຟັງນີ້ 9 ປີ 9 ເດືອນ 9 ວັນ. ຄວາຍຫັ້ນຈັກມາແຕ່ໃສ ມັນຫາກມີໂລດຢູ່ໃນຫັ້ນ. ທັງເຈົ້າຂອງເພິ່ນກະປ່າວບ້ານປ່າວເມືອງ ບ້ານໃຕ້ບ້ານເໜືອ ງົວຄວາຍໃຜບໍ່ໄດ້ຕົກເຫຍເສຍຫາຍບໍ່? ບໍ່ ວ່າຊັ້ນ. ເພິ່ນກະຂ້າ ຂ້າແລ້ວກິນຢູ່ກັບບ່ອນຫັ້ນ ແລ້ວບໍ່ໃຫ້ຖືເມືອ. ອັນນັ້ນແຕ່ເກົ່າເນາະ ເພິ່ນເຄີຍປະຕິບັດຜ່ານມາຫັ້ນນະ. ບັດນີ້ຕໍ່ມາເປັນຫຍັງຈຶ່ງບໍ່ເກີດອີກ ຄວາຍມັນບໍ່ມາອີກ? ເນື່ອງຈາກວ່າຄົນເຮົານັ້ນກໍເປັນຄົນຂີ້ດື້ ມີຜູ້ມັນສະຫຼອກກອກຫັ້ນແຫຼະ ໝູ່ເລີກເມືອເບິດແລ້ວ ລາວລະຂຶ້ນກົກໄມ້ຄອຍເບິ່ງ ໃຜຊິມາເອົາ ໃຜຊິມາກິນງົວຄວາຍນີ້ ແລະມັນກະເປັນໂຕສັດໂຕສິ່ງຫັ້ນແຫຼະ ແລະເສຍລັບ ແຕ່ນັ້ນມາແລ້ວກະງົວຄວາຍກໍບໍ່ມາອີກເນາະ. ແຕ່ສຳລັບການຈ້ຳການຝ້າຍນີ້ກະໄດ້ສືບທອດກັນມາຢູ່ ໝົດສອງເຈົ້າຈ້ຳແລ້ວ ເຈົ້າຈ້ຳທຳອິດກະຈານທຳຈານທີເນາະ ເຈົ້າຈ້ຳທີສອງກະພໍ່ວັດ ແລະ ສຽງສຸທັດ ຢູ່ບ້ານໂພນໄຮນີ້ແລ້ວ. ອັນນັ້ນແຫຼະເປັນອັນນັ້ນ. ບັດນີ້ເຄື່ອງຂອງນີ້ເນາະ ເປັນຫູເປັນຕານີ້ ອັນນີ້ໄດ້ຮັກສາມາຈັກເທົ່າໃດ ແຕ່ສະໄໝຕີຝຣັ່ງກະຢູ່ບ່ອນນີ້ ມາແຕ່ສະໄໝຕີອາເມລິກາກະຢູ່ບ່ອນນີ້. ເຄື່ອງປະກອບຢູ່ຫັ້ນມັນກະມີງາວເນາະ ມີເກາະ ມີຂອງ ແລ້ວກະມີຫູຕາກາປະທັບນີ້ແຫຼະ ຢັ້ງຢືນຖືວ່າເປັນເມືອງອັງຄຳນີ້ນາ. ເຮົາກະຮູ້ແຕ່ສ່ຳນັ້ນ. ຢູ່ໃນກາປະທັບນີ້ມັນກະມີກາສະໄໝຝຣັ່ງເນາະ ເຮັດໂດຍທອງ, ສະໄໝຫວຽດນາມນີ້ກະມີກາແບບມັງກອນນີ້ແຫຼະ ແລ້ວກະມີກາປະທັບໂຕໜຶ່ງອີກ ລວມເປັນສາມອັນ. ອັນນີ້ກະຄຳເຫັນພຽງແຕ່ປະກອບສ່ວນສ່ຳນີ້ແຫຼະ ຕາມທີ່ໄດ້ຮູ້ໄດ້ເຫັນໄດ້ຟັງພໍ່ແມ່ລຸງຕາ ຍາດຕິພີ່ນ້ອງ ຜູ້ເຖົ້າຜູ້ແກ່ລຸ້ນກ່ອນນັ້ນເວົ້າສູ່ຟັງເນາະ. ຊັ້ນກໍຂໍຈົບເທົ່ານີ້ແຫຼະເນາະ. ຍັງເຫຼືອເທົ່າໃດນີ້ ຍັງບໍ່ທຸກບໍ່ພໍກະອະທິບາຍລະອຽດ ກໍຂໍມອບໃຫ້ທ່ານເຈົ້າເມືອງເພິ່ນນັ້ນແຫຼະ ເປັນຜູ້ອະທິບາຍ. ໂດຍ ຂໍຂອບໃຈນຳລຸງດົນຄຳໄດ້ອະທິບາຍໃຫ້ສູ່ຟັງ ເວົ້າເລື່ອງຄວາມເປັນໄປເປັນມາຂອງຕະກູນກອງຫຼວງເນາະ ວ່າເພິ່ນເຮັດເພື່ອມັນຈຶ່ງໄດ້ກາຈ້ຳ ໄດ້ເຄື່ອງພິທີກຳຕ່າງໆ. ສິ່ງທີ່ເຫັນຢູ່ດ້ານຫຼັງຢູ່ໜ້າຈໍປັດຈຸບັນນີ້ ໄດ້ຂຶ້ນແລ້ວເນາະ ວ່າກາຈ້ຳຫັ້ນ ເວລາຈ້ຳອອກມານະ ຈະເປັນກາແນວນີ້ເນາະ ແລ້ວກໍຂຽນຊື່ເສື້ອພ້ອມວ່າກອງອ່າງຄຳເນາະ. ກໍຖືວ່າເປັນສິ່ງທີ່ຢັ້ງຢືນວ່າເມືອງວິລະບູລີທີ່ເຮົານີ້ນະ ມີຄວາມເປັນໄປເປັນມາທີ່ຄັກແນ່ ແລະ ເປັນມໍລະດົກຕົກທອດຈົນຮອດປັດຈຸບັນ ສິ່ງທີ່ເຮົາໄດ້ເຫັນຫັ້ນເນາະ. ອັນດັບຕໍ່ໄປ ຢາກໃຫ້ແລະເປັນ ເຮົາລຸງຄຳໄຊກ່ອນເນາະ ໄດ້ເວົ້າເລື່ອງມໍລະດົກມູນມັ່ງທີ່ລຸງຄິດວ່າສິ່ງເລີທີ່ຢາກໃຫ້ລູກຫຼານໄດ້ອະນຸລັກຮັກສາຕື່ມ ເວົ້າເລື່ອງແຕ່ເກົ່າໄດ້ເຫັນໄດ້ສຳຜັດມັນມາລະ ປັດຈຸບັນນີ້ມີເຫັນລະ ເຮົາຈັດງານລັກສະນະນີ້ຂຶ້ນມາແລ້ວ ລຸງຢາກຝາກເພິ່ນເລີຍ ຢາກເວົ້າແນວເລີໃຫ້ລູກຫຼານຟັງວ່າ ມໍລະດົກຜູ້ໄທມີຄວາມສຳຄັນແນວເລີ. ໂດຍ. ເຈົ້າ ສະບາຍດີເບິດທຸກໆທ່ານ. ອັນນີ້ກະບໍ່ແມ່ນຜູ້ເຖົ້າຜູ້ແກ່ຫຍັງດອກ ຄົນກະເກີດໃໝ່ໃຫຍ່ລຸນຄືກັນ. ສະນັ້ນແຫຼະ ຜູ້ຂ້ານີ້ຈະບໍ່ເວົ້າຄືນເລື່ອງມໍລະດົກຕົກທອດອີ່ສັງທີ່ຕ່າງໆ ວັດທະນະທຳ ເພາະສອງທ່ານນີ້ເພິ່ນເວົ້າແລ້ວ. ອັນນີ້ຂ້າພະເຈົ້າຢາກເວົ້າແນວນີ້ຊະ ເພາະວ່າບາງຄົນນີ້ກໍເຂົ້າໃຈ ບາງຄົນນີ້ກໍບໍ່ທັນຮູ້. ສະນັ້ນແຫຼະ ເມືອງວັງອ່າງຄຳ ມັນແຕ່ເຊັ່ນໃດ? ເຊັ່ນປຸ ເຊັ່ນປູ ເຊັ່ນ ໂອ້ ຫຼາຍເຊັ່ນຄົນ ຫຼາຍສັກດີນາ ຄັນວ່າໄລ່. ແຕ່ວ່າເລື່ອງຮີດເລື່ອງຄອງໄປທາງແຕ່ເຮົາກະນັ້ນ ແຕ່ວ່າມັນເສຍໄປເມືອງວັງອ່າງຄຳ ໃນໄລຍະຈັກກະພັດຝຣັ່ງມາຮຸກຮານ ແລ້ວກະເສິກໄລ່ໄທກວາດ ຊັ້ນແລະບ້ານແຕກສະແຫຼກຂາດ ຄົນເມືອງວັງ ບ້ານແຕກສະແຫຼກຂາດ ຢູ່ສາລະພັດ ຟາກຂອງເບື້ອງນັ້ນກໍມີ ຟາກຂອງເບື້ອງນີ້ກໍມີ. ອັນນີ້ຜູ້ໃດໄດ້ໄປທາງນັ້ນກໍຊິເຫັນ. ຕໍ່ມາບັດສົງຄາມອາເມລິກາຮຸກຮານອີກ ບ້ານເມືອງເຮືອນຊານ ວັດວາອາຮາມ ໝຸ່ນໝີ່ໝົດ ປົບເຂົ້າລີ້ຢູ່ປ່າຢູ່ດົງ ໃຜກໍຊິເຫັນຕິ. ຜູ້ຂ້າກໍເກີດທັນ. ສະນັ້ນລະເມືອງວິລະບູລີບໍ່ໄດ້ມີວິຊາ ເພິ່ນເອີ້ນວ່າເປັນຄົນທີ່ສິ້ນເນື້ອປະດາໂຕ ທຸກຈົນ ຢູ່ສົງຄາມທຳລາຍເນາະ. ອັນນີ້ຄັນວ່າຄິດແນວນີ້ກໍເປັນຕານ້ຳຕາຕົກແຫຼະ. ອັນນີ້ຂ້າພະເຈົ້າກໍທັນ ສະໄໝສົງຄາມ. ວ່າຂໍອະນຸຍາດ ໃຕ້ກອກຢາສູບນີ້ກໍໄດ້ເອົາມືກຳໃນກາງຄືນ ຢ້ານຍົນເຫັນ ຍົນຊິຍິງ. ດັງໄຟນີ້ກໍຍໍໂດນຟືນ. ສະນັ້ນແຫຼະ ບ້ານເມືອງເຮົານີ້ກໍ ເມືອງວັງອ່າງຄຳ ມັນກໍຕົກໄປໃນເວລານັ້ນ. ແຕ່ວ່າຈິດໃຈຂອງຄົນຜູ້ໄທນີ້ ຈິດໃຈອັນນີ້ຍັງຍົກສູງຢູ່. ສະນັ້ນແລະ ພາຍຫຼັງການປະຕິວັດຊາດສຳເລັດ ໝົດເສິກໝົດເສືອແລ້ວ ພັກລັດເພິ່ນຈັ່ງໄດ້ວ່າ ໂອ້ ເຮັດແນວໃດຊິໄດ້ມີໂອກາດໄດ້ຟື້ນຟູຊີວິດການເປັນຢູ່ ແລະ ວັດທະນະທຳ ຮີດຄອງປະເພນີຂອງເຜົ່າຜູ້ໄທເຮົາຄືນ. ເພິ່ນລະຈຳເປັນ ແລະ ບໍ່ມີທາງເລືອກ. ອັນນີ້ຜູ້ຂ້າຜູ້ໜຶ່ງໄດ້ຮ່ວມນຳຂັ້ນເທິງເພິ່ນຄົ້ນຄວ້າ ລາວບໍ່ມີທາງເລືອກ ມີແຕ່ວິທີດຽວ ຕັ້ງເມືອງຂຶ້ນ. ເມືອງນີ້ຫຼາຍຄົນກໍຖຽງກັນໄດ້ ນັບແຕ່ເຈົ້ານາຍ ຄົນອ່າງຄຳ ຄົນນາຍົມນີ້ໄປຢູ່ວຽງຈັນ. ບາງຄົນກໍຢາກໃຫ້ໃຊ້ຊື່ເມືອງວັງອ່າງຄຳ, ບາງຄົນກໍຢາກໃຫ້ໃຊ້ຊື່ເມືອງອ່າງຄຳ, ບາງຄົນກໍຢາກໃຫ້ຊື່ເມືອງວັງ, ບາງຄົນກໍຢາກໃຫ້ໃຊ້ຊື່ເມືອງນາຍົມ ສາລະພັດຢ່າງ. ໄລຍະນີ້ນີ້ 3 ປີໄດ໋ ເສຍເວລາໄປ ບໍ່ລົງບໍ່ລອຍ. ສຸດທ້າຍກໍຂັ້ນເທິງເພິ່ນໄດ້ຊີ້ນຳ ທັງໝົດພະນັກງານເຖົ້າແກ່ແນວໂຮມ ເຫັນດີເປັນເອກະພາບ. ບັດນີ້ເຫັນດີເປັນເອກະພາບສ້າງເມືອງ ແລ້ວຊິຕັ້ງຢູ່ໃສເມືອງນີ້? ອັນນີ້ຜູ້ຂ້າເຂົ້າໃຈດີ. ຜູ້ບາງຄົນວ່າຕັ້ງຢູ່ນ້ຳແມງກໍເຄິ່ງກາງ, ຕັ້ງຢູ່ບ້ານໃໝ່ກໍເຄິ່ງກາງ, ຕັ້ງຢູ່ສະເງີຍກໍເຄິ່ງກາງ ແລ້ວກໍສາລະພັດ. ສຸດທ້າຍຂັ້ນເທິງເພິ່ນຊີ້ນຳວ່າຕ້ອງເອົາຢູ່ບ້ານບຸງນີ້ໃຈກາງ. ຈັ່ງໄດ້ເກີດເມືອງຢູ່ນີ້. ມາທຳອິດນີ້ກໍເປັນປ່າເປັນດົງໃນຂອບເຂດນີ້ ມີແຕ່ບ່ອນກວ້າງບ່ອນຟານນອນ, ມີແຕ່ຂຸມບົມ ຂຸມໝາກແຕກ. ສະນັ້ນແຫຼະ ພາຍຫຼັງຕັ້ງເມືອງ ອັນນີ້ຂັ້ນເທິງເພິ່ນກໍຊີ້ນຳ ຜູ້ຂ້ານີ້ແຫຼະມາຢູ່ເມືອງນີ້ ກໍເປັນຈັ່ງດີໄດ໋. ຖືວ່າເປັນເຈົ້າເມືອງຜູ້ທຳອິດຢູ່ໃນປະເທດລາວນີ້ ກໍຂ້າພະເຈົ້າກໍຜູ້ໜຶ່ງ. ແຕ່ກີ້ເພິ່ນເອີ້ນວ່າປະທານຄະນະກຳມະການປົກຄອງເມືອງ. ຂ້າພະເຈົ້າມາຢູ່ນີ້ແຫຼະ ຕັ້ງເມືອງວິລະບຸລີນີ້ ເພິ່ນຈຶ່ງວ່າເຈົ້າເມືອງ. ແລ້ວກໍເມືອງນີ້ກໍຂ້າພະເຈົ້າກໍໄດ້ເປັນຜູ້ລິເລີ່ມ. ສະນັ້ນແຫຼະ ພາຍຫຼັງສ້າງຕັ້ງເມືອງມາແລ້ວ ຂັ້ນເທິງກໍຍັງຊີ້ນຳ ເຮັດແນວໃດກໍຕາມເດີ ຜູ້ໄທເຮົາເດີ ເມືອງວັງອ່າງຄຳເດີ ນາຍົມປີສັງເດີ ຢ່າສູ່ຈຳແນກແກ້ແຄ້ນກັນໄດ໋. ແຕ່ກີ້ມັນເວົ້າເລື່ອງເຈົ້າກຳເຈົ້າກາ ກໍແບ່ງແຍກກັນໄດ໋ ເຂດນັ້ນເຂດນີ້. ອັນນີ້ຄວາມຈິງ ນຳພາແນວຄິດອັນນີ້ເພື່ອໃຫ້ລົງນີ້ບໍ່ແມ່ນງ່າຍ. ໝົດເຖົ້າແກ່ແນວໂຮມອຳນາດການປົກຄອງເຫັນດີເຫັນພ້ອມ. ສະນັ້ນລະເພິ່ນຍັງເວົ້າວ່າ ຄັນພວກເຈົ້າຢາກພົ້ນທຸກ ມີແຕ່ຟັງຄວາມພັກ ຟັງຄວາມລັດ ຟັງຄວາມການຈັດຕັ້ງຂັ້ນເທິງ ຈັ່ງພົ້ນທຸກ ຈັ່ງຊີວິດການເປັນຢູ່ທີ່ດີ. ອັນສອງມາລະຕ້ອງມີຄວາມສາມັກຄີເປັນເອກະພາບ ຢ່າສູ່ຈຳແນກ. ອັນນີ້ຂ້າພະເຈົ້າຈື່ຮອດຄູ່ມື້ນີ້ ເພິ່ນຊີ້ນຳ ໂດຍສະເພາະລະຄືພໍ່ເຖົ້າໜູຮັກ ເພິ່ນຊີ້ນຳຕັ້ງເມືອງນີ້ກໍແມ່ນເພິ່ນ. ສະນັ້ນລະພາຍຫຼັງຕັ້ງເມືອງແລ້ວກໍຄືເຫັນນັ້ນແຫຼະເນາະ ເວລາຂ້າພະເຈົ້າຢູ່ນີ້ ອາລາລົດ 131 ນີ້ ຈັ່ງແມ່ນເອົາທະຫານໄປເປັນສິບເປັນຊາວ ມັນຄາບ່ອນໃດແກ່ບ່ອນນັ້ນ. ບໍ່ແມ່ນຊິຄືດຽວນີ້ໃດ໋. ຢູ່ໃນເມືອງອັນນີ້ນະ ພະນັກງານມາຢູ່ນີ້ນະ ຄັນໄດ້ຍິນສຽງລົດນີ້ຕື່ນໝົດເມືອງ ຢາກເບິ່ງ ເຈົ້າວ່າຄວາມທຸກຄວາມຍາກຄວາມອັນນັ້ນ. ແຕ່ພາຍຫຼັງສ້າງເມືອງມາແລ້ວ ພັດທະນາມາເປັນຂັ້ນ ເປັນຂັ້ນ ເປັນຂັ້ນ. ແຕ່ວ່າມາຮອດມື້ນີ້ກໍເປັນເຈົ້າເມືອງຜູ້ທີເກົ້າ ທ່ານວະລິຍະ ເມືອງທີເກົ້າເດ້. ຄັນວ່າເລກເກົ້ານີ້ຢາກເຮັງເດ້ເນາະ. ຄັນວ່າຫຼິ້ນໄພ້ກໍເກົ້າກິນສີ່ ກິນຫ້າ ກິນຫົກ ກິນເຈັດ ກິນໄປໝົດ. ຄັນເປົ່າມາເກົ້ານີ້ແຮ່ງໃຫຍ່ແລ້ວນີ້. ອັນນີ້ ສະນັ້ນແລ້ວພາຍຫຼັງເພິ່ນມານີ້ເນາະ ແຕ່ວ່າຜ່ານມາເຈົ້າເມືອງອື່ນກໍໄດ້ພັດທະນາກໍຫຼາຍ ຖະໜົນຫົນທາງອັນນັ້ນອັນນີ້. ແຕ່ວ່າພາຍຫຼັງທ່ານວະລິຍະມານີ້ ເພິ່ນກໍມີກຳລັງແຮງຫຼາຍ ອີງໃສ່ຄວາມຮູ້ຄວາມສາມາດ ອີງໃສ່ຄວາມສາມັກຄີເປັນເອກະພາບໝູ່ຄະນະ. ເພິ່ນກໍ ພັດທະນາປະຕິສັງຂອນເນາະ ວັດວາອາຮາມກໍຫຼາຍບ່ອນໄດ໋ ຄົ້ນຄວ້າກ່ຽວກັບມໍລະດົກຕົກທອດຂອງຜູ້ໄທ ຢູ່ໃສ ຢູ່ໃສ ຫີນຊຳເທົາ ນ້ຳເກົ້າແຄ ດົງຕາວ ໄປຊັ້ນລະ ຊິມນ້ຳບັກນ້ຳອັນນີ້ ແຕ່ກີ້ກໍບໍ່ໄດ້ເວົ້າເຖິງໃດ໋ ອັນນີ້ບໍ່ແມ່ນຂ້ອຍຍ້ອງເຈົ້າເມືອງໃດ໋ ອັນນີ້ຄວາມຈິງ. ແລ້ວກະຕໍ່ມາກໍຫຼາຍງານເນາະ ແຕ່ວ່າງານທີ່ອັນນັ້ນທີ່ສຸດ ເລີ່ມນັ້ນແມ່ນສະເຫຼີມສະຫຼອງສ້າງຕັ້ງເມືອງ 30 ປີ ຄົບຮອບ 30 ປີ ທີ 23 ເດືອນ 12 ເນາະ ມື້ນີ້ວັນທີ ບັດນີ້ຊຸດນີ້ທີ 13 ເນາະ ຊຸດກ່ອນນີ້ 23. ສະນັ້ນພາຍຫຼັງງານນັ້ນປຶບ ອັນນີ້ບໍ່ແມ່ນອັນນັ້ນເດ້ ຂ້າພະເຈົ້າຍ້ອງເດ້ ບໍ່ແມ່ນເຮົາຄົນທ້ອງຖິ່ນລະຍ້ອງ ໝູ່ຄູ່ຢູ່ວຽງຈອກວຽງຈັນ ການນຳຂັ້ນເທິງກໍໂທມາ ປາດ ເບິ່ງຂະບວນຟ້ອນ ກຳລັງອັນນັ້ນອັນນີ້ ໂອ້ ເພິ່ນວ່ານີ້ບໍ່ແມ່ນລະດັບເມືອງໃດ໋ ງານນີ້ງານລະດັບຊາດ ນ້ອຍເມືອງດອກເຮັດໄດ້. ດຽວນີ້ຮູ້ແລ້ວວ່າເມືອງໃດຊິມາເຫັນນີ້ ມື້ອື່ນມື້ຮືນີ້ຊິມາເຫັນແບບ. ສະນັ້ນແຫຼະ ນັບແຕ່ງານນັ້ນຂຶ້ນນີ້ ອັນນີ້ຮັກຂ້າພະເຈົ້າກໍຂໍເວົ້າເລີຍຊະ ຄັນວ່າອັນນັ້ນຜິດຖືກກໍຂໍນຳ ອັນນີ້ຂ້າພະເຈົ້າຄົນເຄີຍເວົ້າຄວາມຈິງ. ງານນັ້ນແລ້ວປຶບ ຫຼາຍຄົນ ບາງຄົນກໍວ່າ ໂອ້ຍ ອັນນີ້ມັນບໍ່ຄວນເຮັດ ສິ້ນເປືອງງົບປະມົນປະມານ ອັນນັ້ນອັນນີ້ ລົງທຶນນີ້ ແຕ່ວ່າຂ້າພະເຈົ້າຄິດວ່າ ງານນີ້ແມ່ນເປັນກຳໄລມະຫາສານ ເປັນການປຸກລະດົມແນວຄິດຈິດໃຈ ໄປຊັ້ນຕ່າງໆ ແລ້ວມັນສະແດງເຖິງຄວາມສາມັກຄີ ຟື້ນຟູຂຶ້ນໝົດ. ດຽວນີ້ເບິ່ງຂ້າພະເຈົ້າໄປລຽບອາຫານແຕ່ມື້ນັ້ນ ເຄື່ອງຂອງເກົ່າແກ່ເນາະ ແຕ່ປຸແຕ່ປູແຕ່ຫຍັງເອົາມາຂາຍຈົນໝົດ. ຫຼັງຈາກງານແລ້ວເລີຍນະ ຜູ້ບອກປະກີ່ປະລາປະອິວອີ່ສັງແອບຫັ້ນນະ ລືມແລ້ວ ສຸດທ້າຍກໍມາຟື້ນຟູຄືນ. ອັນນີ້ກໍແມ່ນສີໄມ້ລາຍມື ມໍລະດົກຕົກທອດຂອງຜູ້ໄທ ລິງຫຼາຍ. ດຽວນີ້ເອົາແມ ບ້ານໃດບາດນີ້ປຶບ ເຮັດມາ ຕຳນັ້ນກໍ ນຳກໍບໍ່ທັນເນາະ ຄືມື້ເຊົ້ານັ້ນແຫຼະ ໄດ້ຍິນຢູ່ເຂົາໂທມາ ໂອ້ຍ ຕັດຄາກີໄດ້ບໍ່? ມັນບໍ່ທັນຍາວເດ້ ໂອ້ຍ ເຖິງແລ້ວບໍ່ 2 ແມັດ ຕັດໃຫ້ຂ້ອຍແດ່. ນີ້ ອັນນີ້ແຫຼະ ມັນສະແດງໃຫ້ເຫັນ. ບາດນີ້ງານມື້ນີ້ ຄັນຊິເວົ້າວ່າເຮັກຜູ້ໄທຄືນຖິ່ນ ກະບາງຄົນກໍຟັງບໍ່ຢາກມ່ວນເນາະ ຖ້າວ່າເປັນງານພົບປະສັງສັນຜູ້ໄທ ເຜົ່າຜູ້ໄທ ຜູ້ໄທກັບຜູ້ໄທວັງ ຜູ້ໄທອ່າງຄຳນີ້ແຫຼະ ຢູ່ຖິ່ນໃດ ແຂວງໃດ ເມືອງໃດ ຟາກນ້ຳຟາກທະເລໃສກະ ໃຜມີເງື່ອນໄຂກໍມາເບິ່ງ. ແລະ ຂ້າພະເຈົ້າຄິດວ່າພາຍຫຼັງງານນີ້ແລ້ວ ຊື່ສຽງບົດບາດຂອງເມືອງວິລະບູລີ ຊື່ສຽງບົດບາດຂອງເຜົ່າຜູ້ໄທ ຮີດຄອງປະເພນີພວກເຮົານີ້ ຊິໄດ້ໂຄສະນາໄປໃນປະເທດລາວ ແລະ ກໍໃນໂລກອີກໄດ໋. ອັນນີ້ຂ້າພະເຈົ້າເຫັນວ່າ ໂອ້ ຂ້າພະເຈົ້າດີໃຈທີ່ສຸດ ມາເຫັນການກະກຽມນີ້ ຂ້າພະເຈົ້າກໍນອນກໍຝັນບໍ່ເຫັນດອກ. ແຕ່ວ່າພວກສະຫາຍມີຄວາມພ້ອມ ຄວາມເອກະພາບກັນ ເລື່ອງເງິນເລື່ອງຄຳ ຄືເຖົ້າແກ່ບູຮານເພິ່ນວ່າລະຫາໄດ້ ແຕ່ວ່າເລື່ອງງານນີ້ກໍບໍ່ງ່າຍເດ້ເນາະ. ອັນນີ້ເຊື່ອໝັ້ນພວກສະຫາຍແລ້ວໄດ້ເຮັດນຳພາປະຊາຊົນ ຄິດວ່າພາຍຫຼັງງານນີ້ແລ້ວ ທາງດ້ານຮີດຄອງປະເພນີ ທາງດ້ານວັດທະນະທຳ ທາງດ້ານການທ່ອງທ່ຽວ ອັນນີ້ແຫຼະ ຂ້າພະເຈົ້າຄິດວ່າແມ່ນສ້າງພື້ນຖານໂຄງລ່າງລາຍຮັບອັນມະຫາສານ ໃນອະນາຄົດໄປຮອດເຊັ່ນລູກເຊັ່ນຫຼານ. ອັນນີ້ມັນບໍ່ແມ່ນວ່າຈະແລ້ວມື້ນີ້ມື້ອັນນັ້ນ ຂ້າພະເຈົ້າຂໍແລກປ່ຽນບາງອັນໃນນັ້ນດອກ ອັນອື່ນກໍປະໃຫ້ທ່ານເຈົ້າເມືອງເພິ່ນເວົ້າຕໍ່. ຂໍຂອບໃຈທັງໝົດ ຂໍໃຫ້ຢູ່ດີມີແຮງ ມີອາຍຸໝັ້ນຂວັນຍືນ ມີເງິນມີຄຳເດີ. ຜູ້ບໍ່ເຄີຍຖືກເລກກໍຖືກຈະຫ້າຫົກໂຕ ຈັກແສນສອງ ອັນນັ້ນຈັກສິບຊາວພັນນີ້ ກໍໄດ້ຫຼາຍຕື້ເລີຍເດ້. ເອົາ ຂອບໃຈ. ເຈົ້າ ຂໍຂອບໃຈມານຳລຸງຄຳໄສ ວິລະວົງ ເພິ່ນໄດ້ເວົ້າສູ່ຟັງເນາະ ເວົ້າເລື່ອງການດຳລົງຊີວິດ ການສ້າງບ້ານແປງເມືອງ ຕິດພັນກັບການສືບທອດມູນມໍລະດົກຄວາມເປັນໄປເປັນມາຂອງໄທເຮົາ ວ່າມີຄວາມສຳຄັນແນວເລີ ການຈັດງານເຮົາແລ້ວເຮົາໄດ້ເພີເລີເນາະ ເພິ່ນວ່າເນາະ. ອັນນີ້ກໍເຮັດໃຫ້ຜູ້ໜຸ່ມຜູ້ນ້ອຍຜູ້ສືບທອດນີ້ແຫຼະ ເຮັດໃຫ້ມີກຳລັງໃຈສຳຄັນ ທີ່ຈະຊອຍດຽວ ສາມັກຄີດຽວ ທີ່ຈະຈັດກິດຈະກຳຕ່າງໆ ທີ່ຕິດພັນກັບການສືບທອດມູນມໍລະດົກນີ້ແຫຼະ. ຄືເພິ່ນເວົ້າແຫຼະ ຂອງເກົ່າເຮົາກໍຮັກສາເນາະ ໂຕໃໝ່ເຮົາກໍພັດທະນາຕໍ່. ກະສຸດທ້າຍແລ້ວ ຈັ່ງເຮີອາຈານຈະເມິງເວົ້າເນາະ ຂ້າພະເຈົ້າຈະເວົ້າອີກໜ້ອຍໜຶ່ງ ເວົ້າເລື່ອງມໍລະດົກໃຫ້ເຮົານີ້ຍັງຫຼາຍຢູ່ ຍັງຫຼາຍອັນ ເວົ້າມີໝົດເນາະ ແຕ່ກະພະຍາຍາມເວົ້າບາງຈຸດໄປເນາະ ແລະສຸດທ້າຍໄດ້ເຮີທ່ານຈະເມິງເວົ້າຫົວຂໍ້ສຳຄັນຂອງໄທເຮົາ ໃນການສົນທະນາມື້ນີ້ນະ ວ່າມໍລະດົກພູໄທມີຄວາມສຳຄັນແນວໃດເນາະ. ສິ່ງໜຶ່ງທີ່ທາງເມືອງວິລະບູລີໄດ້ຈົດທະບຽນເປັນມໍລະດົກຂອງເມືອງ ກໍຄືອາຫານພູໄທ ທີ່ເປັນສິ່ງທີ່ບົ່ງບອກວ່າຄົນພູໄທກິນເພີເລີເນາະ. ປັດຈຸບັນນີ້ຈົດທະບຽນແກງບອນນິນ ຫຼື ແກງບອນແຫ້ງ ເປັນມໍລະດົກຂອງເມືອງຮຽບຮ້ອຍແລ້ວເນາະ. ນອກຈາກນັ້ນກໍໄດ້ຊວາໄກ່ ຊວາໄກ່ກໍເປັນມໍລະດົກທ້ອງຖິ່ນຂອງເມືອງວິລະບູລີ. ແລ້ວກໍໄດ້ເຂົ້າຕົ້ມຕັດທີ່ເປັນຂອງຫວານເນາະ ໄດ້ໂຈໝໍ້ອູບທີ່ເປັນຂອງຫວານ. ອັນນີ້ແມ່ນຂອງຢູ່ຂອງກິນທີ່ຕິດພັນກັບວິຖີຊີວິດຂອງຄົນພູໄທນະ ເປັນມໍລະດົກຢ່າງໜຶ່ງ. ປະເພດແຈ່ວເດ້ ໄດ້ແຈ່ວປາກະເຕົາເນາະ ແຈ່ວປາກະເຕົານີ້ກະເປັນທ້ອງຖິ່ນທາງເຂດເມືອງວັງໄທເຮົາ ເພິ່ນກະບໍລິໂພກ ຫຼືວ່າກິນຕິດພັນກັບວິຖີຊີວິດຂອງຄົນພູໄທເນາະ. ທາງເຂດທາງຄຳເດ້ ເຂົາກິນເພີເລີເນາະ ສ່ວນຫຼາຍມັກແຈ່ວ ປະເພດແຈ່ວເນາະ ກໍຄືແຈ່ວນ້ຳຜັກ. ວິທີການເກັບຮັກສາຂອງຢູ່ຂອງກິນເພື່ອມັນໄດ້ຢູ່ດົນ ເພິ່ນວ່າເນາະ ແຈ່ວນ້ຳຜັກກໍຄືຂີ້ສູບ ເປັນພາສາພູໄທເນາະ. ຫຼາຍຄົນຍັງມີຮູ້ຈັກວ່າຂີ້ສູບເນາະ ກໍຄືນ້ຳຜັກຫັ້ນແຫຼະເນາະ. ເອົາຜັກກາດທີ່ເຮົາແຊ່ສົ້ມແລ້ວຫັ້ນ ຫຼັງຈາກນັ້ນເອົາມາຕົ້ມ. ຜັກກາດກໍເປັນຜັກກາດແກ່ເດ້ເນາະ ຜັກກາດອ່ອນນີ້ກໍລອງເອົາມາແຊ່ກໍມັນຈະເນົ່າເດ້. ຜັກກາດແກ່ໜ້ອຍໜຶ່ງມາຕຳ ຕຳແລ້ວໄປຄັ້ນສົ້ມແຫຼະ ປະໄວ້. ຫຼັງຈາກນັ້ນຈຶ່ງເອົາມາຕົ້ມເນາະ ຫຼືເອົາມາຕົ້ມເປັນແຈ່ວ ເປັນຂີ້ສູບ. ອັນວ່າແຈ່ວນີ້ຄືເອົາມາກອຍແລ້ວເນາະ. ອັນນັ້ນຈະເປັນຂອງຢູ່ຂອງກິນ. ນອກຈາກນັ້ນກໍມີຫຼາຍສິ່ງຫຼາຍຢ່າງທີ່ເປັນຂອງກິນຂອງຄົນພູໄທນະ ໄມ່ວ່າຈະເປັນອ້ອມບອນ ອ້ອມຫວາຍ ແກງໝູເຊີຜັກຄຳພູເນາະ. ແກງໝູເຊີຜັກຄຳພູກະ ປົກກະຕິກໍໄມ່ໄດ້ແກງກິນເດ້. ອັນນີ້ມັນຕິດພັນກັບພິທີກຳກະທ່ອງເນາະ. ອີກຢ່າງໜຶ່ງ ເວລາເຈັບເປັນອຸ່ນໆ ແລ້ວໄປໝໍເບິ່ງແລ້ວ ຜີຢູ່ຫັ້ນຢູ່ນີ້ເອັດ ເອົາໝູນ້ອຍນີ້ແຫຼະມາຈຳຜີ ຈຳຜີແລ້ວເນາະ ຈຳຜີແລ້ວກໍເຮັດກິນ. ຜັກຄຳພູກໍຢູ່ຕາມທຳມະຊາດນັ້ນແຫຼະ ຢູ່ເຄີບ່ອນເຮົາຈຳຫັ້ນແຫຼະ ເພິ່ນກໍມາແກງໃສ່ຜັກຄຳພູ ກໍເປັນອາຫານການກິນອີກຢ່າງໜຶ່ງ. ປັດຈຸບັນນີ້ກໍສາມາດຕ້ອນຮັບແຂກໄດ້ເລີຍເນາະ. ທ່ານເຈົ້າເມືອງເພິ່ນກໍພະຍາຍາມພຣີເຊັນວ່າເລື່ອງແກງໝູໃສ່ຜັກຄຳພູນີ້ເນາະ ຫຼືວ່າຜັກອີເລີດນັ້ນແຫຼະເນາະ ມີຈັກຜັກຄຳພູເນາະ ພາສາຜູ້ໄທວ່າຜັກຄຳພູ ພາສາລາວວ່າຜັກອີເລີດນັ້ນລະ. ອັນນັ້ນກໍເປັນລົດຊາດທີ່ແຊບອີກຢ່າງໜຶ່ງ ທີ່ເປັນມໍລະດົກຂອງຄົນຜູ້ໄທ. ນອກຈາກນັ້ນ ສິ່ງໜຶ່ງທີ່ເປັນທີ່ເອກອ້າງມໍລະດົກຂອງຄົນຜູ້ໄທກໍຄືເຄື່ອງນຸ່ງຂອງຖື ເຄື່ອງແຕ່ງກາຍ. ປັດຈຸບັນນີ້ ເມືອງວິລະບູລີໄທເຮົານັ້ນ ຈົດທະບຽນມໍລະດົກເສື້ອລັບລາຍເນາະ ເປັນມໍລະດົກຂອງເມືອງ ເປັນຊັບສິນທາງປັນຍາ. ເສື້ອລັບລາຍນີ້ແມ່ນພົບສະເພາະຢູ່ເຂດເມືອງວິລະບູລີໄທເຮົາເນາະ. ຕາມທີ່ໄດ້ສຶກສາຄົ້ນຄວ້າຫັ້ນ ສ່ວນຫຼາຍແມ່ນແຖວເຂດອ່າງຄຳເນາະ ເຂດເມືອງວັງກໍໄດ້ ບອກວ່າເທົ່າທີ່ຖາມກັບຜູ້ເຖົ້າຜູ້ແກ່ຫັ້ນ ກໍໄດ້ຢູ່ ແຕ່ວ່າຍັງມີຫຼາຍເນາະ. ແຕ່ວ່າປັດຈຸບັນພົບເຫັນທີ່ເປັນຫຼັກຖານແທ້ໆ ຢູ່ເຂດອ່າງຄຳຫັ້ນຈະເປັນຫຼາຍ. ເສື້ອລັບລາຍຄືເພີເລີເນາະ ກະກ້ອງໄດ້ເຮົາປິ່ນມາຢູ່ທາງນີ້ຢູ່ເນາະ ຢາກໃຫ້ໄດ້ເຫັນນຳວ່າເສື້ອລັບລາຍເປັນແນວເລີ. ລັບລາຍກໍຄືແຄບເສື້ອເນາະ. ຂ້າພະເຈົ້າໄດ້ໄປທາງກາລະສິນ ທາງບ້ານເພິ່ນຮ້ອງວ່າເສື້ອມອບເນາະ ແຕ່ບ້ານເຮົານີ້ແມ່ນຮ້ອງວ່າເສື້ອລັບລາຍ. ລັກສະນະກໍຄ້າຍໆດຽວຂອງການເຮັດ ຫຍິບມືບໍ ຕໍ່ແຄບເນາະ. ແລະພິເສດອີກຢ່າງໜຶ່ງຂອງເສື້ອລັບລາຍກໍຄື ສະໄໝບູຮານເນາະ ຫຼືວ່າຂອງເກົ່າຂອງແກ່ແທ້ໆນະ ເພິ່ນຈະຕໍ່ໂດຍມະຕິ່ງ ມະຕິ່ງກໍຄືກະດຸມເນາະ ມະຕິ່ງເງິນຢາດເງິນມະນີ ເປັນສິ່ງທີ່ບົ່ງບອກເຖິງຖານະທາງສັງຄົມ. ໂຕນີ້ແມ່ນເປັນເສື້ອລັບລາຍ. ປັດຈຸບັນນີ້ທາງເມືອງກໍໄດ້ສົ່ງເສີມ ຄືການຈັດງານມະຫະກຳຜູ້ໄທຄືນຖິ່ນນີ້ແຫຼະ ເພິ່ນກໍໄດ້ສົ່ງເສີມເພື່ອການນຸ່ງການຖື ໂດຍສະເພາະການນຸ່ງເສື້ອລັບລາຍທີ່ເປັນເອກະລັກຂອງຄົນຜູ້ໄທເຮົາຫັ້ນເນາະ. ລະເຄື່ອງນຸ່ງຂອງຖືອື່ນໆມີເພີເລີແດ່ເນາະ. ກະທີ່ຈິງແລ້ວທັງແມ່ຍິງທັງຜູ້ຊາຍກໍມີການນຸ່ງການຖືທີ່ແຕກຕ່າງຢູ່ຂອງຄົນຜູ້ໄທ ໂດຍສະເພາະແລ້ວເຂດເມືອງວິລະບູລີໄທເຮົາຫັ້ນເນາະ. ແມ້ແຕ່ການຜະລິດເຄື່ອງຜ້າແພ ໂດຍສະເພາະແລ້ວການຜະລິດເສັ້ນໄໝ ແລະ ເສັ້ນຝ້າຍ ເສັ້ນໄໝເອົາມາສະເລີ ກໍຄືໄດ້ມາຈາກການເລ້ງໝອນ ປູໝອນເລ້ງໝອນເນາະ. ແຕ່ກ່ອນຫັ້ນແມ່ນແຕ່ລະບ້ານຂອງເມືອງວິລະບູລີນີ້ ປູໝອນເລ້ງໝອນຈົນໝົດເລີຍເນາະ. ແຕ່ວ່າປັດຈຸບັນນີ້ແມ່ນກໍໜ້າເປັນຫ່ວງຢູ່ໄດ໋ເນາະ, ແຕ່ວ່າເພິ່ນກໍໃຫ້ຄວາມສຳຄັນ ທາງເມືອງວິລະບູລີ ທາງອຳນາດການປົກຄອງເພິ່ນໃຫ້ຄວາມສຳຄັນປັດຈຸບັນນີ້ ກໍຄືການຮື້ຟື້ນຄືນການປູໝອນເລ້ງໝອນນະ. ປັດຈຸບັນຍັງເຫຼືອຢູ່ບ້ານດຽວທີ່ຍັງເຮັດຢູ່ເນາະ, ແຕ່ວ່າສີໄມ້ລາຍມືກໍຍັງຄົງຢູ່. ກະທີ່ລຸງຄຳໄຊໄດ້ເວົ້າໄປແຫຼະ ໄດ້ເຫັນຮື້ຟື້ນຂຶ້ນມາ ຫຼາຍສິ່ງຫຼາຍຢ່າງກໍຕ່ຳຫຸ ມີແຕ່ເອວຫຶ້ນຂ້າ ລາຫຶ້ນໂຄນ ເພິ່ນວ່າເນາະ ພາສາຜູ້ໄທໄທເຮົາຫັ້ນນະ. ການຕ່ຳຫຸເຂັນຝ້າຍກໍຍັງເຮັດຕໍ່ໄປ ການກະຈັດງານມື້ນີ້ແຫຼະ. ມໍລະດົກຢ່າງໜຶ່ງທີ່ບົ່ງບອກເຖິງການຕ່ຳຜ້າ ຫຼື ເປັນມໍລະດົກຂອງຄົນຜູ້ໄທ ກໍຄືການເກັບລວດລາຍຕ່າງໆ, ການຮັກສາລວດລາຍຜ້າເນາະ ກໍຄືເປັນແມ່ແບບ ຫຼືວ່າຄູ່ຂອງຜ້າຂອງຄົນຜູ້ໄທເຮົາ, ໂດຍສະເພາະແລ້ວບັນດາເຮົາຮ້ອງວ່າແຜ່ນແຊວ ກໍຄືລວດລາຍການເກັບລາຍເສື້ອຜ້າຜືນນີ້ເນາະ, ໂດຍທີ່ພະເຈົ້າຈັບຢູ່ນີ້ເນາະ ແມ່ນເປັນແຜ່ນແຊວ. ຄົນແຕ່ເກົ່າຫັ້ນ ການເກັບຮັກສາລາຍນະ ໄມ່ວ່າຈະເປັນຍ່າເປັນນາຍທີ່ລົ້ມຫາຍຕາຍຈາກໄປແລ້ວນະ ລູກຫຼານກໍຍັງສາມາດເກັບຮັກສາ ຫຼືວ່າເອົາລາຍໂຕນີ້ເອົາມາຄືນ ເກັບຄືນໄດ້ເນາະ. ເພິ່ນຈະນັບຕາມໄໝ ອັນນັ້ນແມ່ນເຕັກນິກການຕ່ຳຂອງເພິ່ນ. ການນຸ່ງຖືຂອງແມ່ຍິງຜູ້ໄທມີຜະເລີແດ່ ໂດຍສະເພາະແລ້ວເຮົາກໍຈະມີສິ້ນໝີເນາະ. ເຂດວິລະບູລີໄທເຮົານີ້ສ່ວນຫຼາຍກໍຈະເປັນໄໝເນາະ. ສິ້ນໄໝນີ້ໃຊ້ຍາມເລີ ສ່ວນຫຼາຍແມ່ນຍາມເອົາບຸນເນາະ, ຍາມໄດ້ບຸນໄດ້ງານເພິ່ນຈັ່ງເຊີເນາະ. ແຕ່ວ່າຍາມເຮັດວຽກ ເຮັດໄຮ່ເຮັດນານີ້ແມ່ນເພິ່ນຈະນິຍົມຝ້າຍ. ໄໝ ການຄັດເລືອກໄໝຂອງຄົນຜູ້ໄທຢູ່ເຂດວິລະບູລີນີ້ເນາະ ຫຼືວ່າເຂດຜູ້ໄທອື່ນໆ ກະເທົ່າທີ່ສັງເກດຫັ້ນນະ ການເລືອກ ເວລາເຮົາສັກເລາະ ຫຼືວ່າສາວໄໝນີ້ແມ່ນຈະເລືອກເສັ້ນໄໝຄັກແນ່ເນາະ ວ່າເຮົາ ເສັ້ນໄໝແບບນີ້ເຮົາຈະເອົາໄປຕ່ຳຜະເລີ. ໂດຍສະເພາະເສັ້ນໄໝຍອດກໍຕ່ຳຜ້າເຂັນ ຜ້າສະໂຫຼງ ເພິ່ນວ່າເນາະ ແລະ ອື່ນໆ ກໍເອົາໄປຈົກໄປຂີດຕ່າງໆ. ນອກຈາກສິ້ນໝີແລ້ວ ໄທເຮົາກໍຍັງໄດ້ສິ້ນຄັນ ແລ້ວກະສິ້ນຖີ້ວເນາະ ກໍຈະມີອີກຫຼາຍຢ່າງ. ແລະ ນອກຈາກນັ້ນ ຄວາມພິເສດອີກຢ່າງໜຶ່ງຂອງຄົນຜູ້ໄທທີ່ໄດ້ສຶກສາຄົ້ນຄວ້າຜ່ານມາ ກໍຄືເຮົາໃຊ້ວັດສະດຸທີ່ເປັນໄໝເງິນໄໝຄຳເຮົາມາໄດ້ປະມານ 100 ປີມາແລ້ວເນາະ ທີ່ເຮົາໄດ້ເຫັນສິ່ງທີ່ບົ່ງບອກເຖິງຄວາມອຸດົມສົມບູນ ຄວາມມີຖານະຂອງຄົນຜູ້ໄທ ກໍຄືການທີ່ສະໄໝນັ້ນກໍຄືຍາກເດ້ເນາະ ການທີ່ຈະມີໄໝເງິນໄໝຄຳຫັ້ນນະ ແຕ່ວ່າເຮົາຍັງປາກົດເຫັນຢູ່ຕາມລວດລາຍຜ້າແພຂອງຄົນຜູ້ໄທ. ອັນນັ້ນຈະເປັນປະເພດສິ້ນເນາະ ແລ້ວກະຈະມີປະເພດຜ້າຂອງຄົນຜູ້ໄທ ທີ່ຈິງມີຫຼາຍຢ່າງເນາະ ໂດຍສະເພາະຜ້າດາມເບາະ ຜ້າຂວິດເນາະ ແພດາມ ກະຊິເປັນແຕ່ລະຄົວເຮືອນ ແຕ່ລະຊ່າງເຮັດກະມີຄືດຽວເນາະ ວ່າແຕ່ລະເຮືອນແລ້ວແຕ່ຄວາມສາມາດຂອງໃຜຂອງມັນ. ອັນນັ້ນຈະເປັນສິ່ງທີ່ບົ່ງບອກເຄື່ອງນຸ່ງຂອງຖືຂອງຄົນຜູ້ໄທເຮົາ. ນອກຈາກນັ້ນຈະເປັນມີເຄື່ອງປະດັບ ທີ່ເປັນເຄື່ອງເອ ເຄື່ອງຍອງເນາະ ເຄື່ອງເອຍອງ ປະດັບກາຍຂອງຄົນຜູ້ໄທເຮົາກໍຄືເຄື່ອງເງິນເນາະ. ອັນນີ້ຈະເປັນເຄື່ອງເງິນແບບມາຕຸ່ມມາລອດ ເພິ່ນວ່າເນາະ ແຕ່ເກົ່າຫັ້ນນະ ປະດັບເອຮ່າງກາຍ ບົ່ງບອກເຖິງສະຖານະທາງສັງຄົມ. ແລະ ອີກຢ່າງໜຶ່ງທີ່ຄົນຜູ້ໄທໄທເຮົາມີຄວາມດຸໝັ່ນຂະຫຍັນພຽນ ກໍຄືທາງດ້ານສາສະໜາ. ສາສະໜາເພິ່ນ ໃບລານນີ້ນະ ເພິ່ນຂຽນເຊີ ຈົດແຕ້ມບັນດາຄຳພີດີກາຕ່າງໆ ເຊີໃບລານນີ້ນະ ເພິ່ນຍັງຕ່ຳຜ້າ ເຮັດຜ້າຫໍ່ເບີລານອີກເນາະ. ສິ່ງທີ່ເຫັນຢູ່ເທິງນີ້ແມ່ນຜ້າຫໍ່ເບີລານ ແລ້ວກໍເປັນການເກັບຮັກສາເບີລານໃຫ້ມັນຢູ່ ຄົງຢູ່. ບັນດາເບີລານທີ່ເອົາມາວາງສະແດງຢູ່ນີ້ແມ່ນມາຈາກວັດບ້ານນ້ຳຈະໂລະເນາະ ເພິ່ນຍັງເກັບຮັກສາເປັນຢູ່. ແຕ່ວ່າພໍດີໄປເຫັນກໍເລີຍວ່າຂໍເພິ່ນວ່າຢ່າມາອະທິບາຍໃຫ້ຄົນຜູ້ໄທລູກຫຼານທີ່ເຮົາ ຫຼືວ່ານ້ອງນຸ່ງຫັ້ນນະ ໄດ້ຮູ້ໄດ້ເຫັນໄດ້ຮູ້ຈັກວ່າ ຄວາມອຸດົມສົມບູນຂອງເຄື່ອງນຸ່ງຂອງຖືຂອງຄົນຜູ້ໄທໄທເຮົາຫັ້ນ ມີຄວາມເປັນໄປເປັນມາແນວເລີເນາະ. ມັນເປັນສິ່ງທີ່ບົ່ງບອກເຖິງຕົວຕົນຂອງໄທເຮົາ. ອັນນັ້ນຈະເປັນເຄື່ອງແຕ່ງກາຍທີ່ເປັນມໍລະດົກຂອງຄົນຜູ້ໄທເນາະ. ກະສຳລັບການບັນຍາຍກະຊິມີປະມານນັ້ນເນາະ ແຕ່ວ່າຍັງບໍ່ທັນຈົບເທື່ອ ຢາກໃຫ້ທ່ານເຈົ້າເມືອງໄດ້ເວົ້າວ່າຄວາມສຳຄັນຂອງການອະນຸລັກຮັກສາມູນມໍລະດົກສິ່ງນີ້ນະ ໃນອະນາຄົດຕໍ່ໜ້າ ທີ່ເຮົາຊິເຮັດແນວເລີ ຊິບອກລູກບອກຫຼານແນວເລີ ເພື່ອອະນຸລັກຮັກສາໃຫ້ມັນຍືນຍົງຄົງຢູ່ ແລ້ວກະສ້າງຄຸນຄ່າໃຫ້ມັນໄດ້ນະ. ຂໍເຊີນທ່ານເຈົ້າເມືອງໄດ້ອະທິບາຍຕື່ມ. ຂໍເຊີນ. ຢາກຂໍອະນຸຍາດທາງ ຜູ້ສະມາ ເສວະນານຳກັນຫັ້ນ. ກໍຍິນດີຕ້ອນຮັບເດີ ພີ່ນ້ອງຜູ້ໄທສະກົນນະຄອນ ພີ່ນ້ອງຜູ້ໄທກະຕະໄທເຮົາຫັ້ນ. ຫາກະລົມກັນກີ້ນີ້ບໍ່ຮອດ 2 ຊົ່ວໂມງເນາະ ກໍເຈີກັນອີກແລ້ວ ດີໃຈເດ້. ມື້ນີ້ຫັ້ນເວົ້າຂໍ້ໜຶ່ງວ່າດີໃຈແທ້ໆເລີຍ ແມ່ນຜູ້ໄທກະຕະ ແລ້ວຮູ້ວ່າຜູ້ໄທກະຕະຫັ້ນຢູ່ໃສ ເຫັນເນາະ. ແຕ່ກີ້ແຕ່ເຮົາບໍ່ຈັກເດ້ ຜູ້ໄທກະຕະຢູ່ໂນນຫອມນັ້ນນີ້. ເອົ້າ ຢູ່ໃສຜູ້ໄທກະຕະ? ບັດສືບໄປສືບມາຈັ່ງແມ່ນນ້ຳກະຕະຢູ່ບົວລະພາແຕ່ເຮົານີ້ເນາະ ຢູ່ພູວານີ້ເດ້. ກໍເຫັນແດ່ປະຫວັດແຕ່ເຮົາ ເຫັນບໍ່ແລະ? ຄັນບໍ່ກັບມາຫາກັນ ບໍ່ມາຢື້ມາຢາມ ມາຖາມຂ່າວ ແລະ ທ້າວຫາຄວາມຫຼັງແຫຼະ ລືມໄດ໋ ເຫັນບໍ່? ລຸ້ນນີ້ລືມ ລຸ້ນຕໍ່ໄປລືມ ຈົນໄດ້ລືມໝົດ ຈົນໄດ້ລືມສຳນຽງສຽງເວົ້າ ຄືຂ້າພະເຈົ້ານີ້ ຜູ້ໄທ 75 ເປີເຊັນ ເວົ້າໄດ້ຜູ້ໄທແຕ່ບໍ່ຄ່ອງ ຄ່ອຍໆເວົ້າ ເວົ້າສີຊ້າໆໄດ໋. ຄັນໃຫ້ເວົ້າໄວມັນກະໂຢ ມັນກະຢາກຂັດໆໜ້ອຍໜຶ່ງນະ ມັນກະຢາກຊິໂໜ່ງໆ ກໍເລີຍເອົາແນວເວົ້າໃຫ້ເຂົ້າໃຈກັນຊະ. ກ່ອນອື່ນຢາກໃຫ້ທາງໂຄສົກນີ້ເອົາກາເມືອງວັງ ກາກອງຫຼວງຂຶ້ນໃຫ້ແດ່ ເອົາຂຶ້ນໃຫ້ແດ່. ຢາກໃຫ້ພີ່ນ້ອງແຕ່ເຮົາໄດ້ເຫັນວ່າມາແຕ່ຟາກຝັ່ງນັ້ນ ຫຼືຢູ່ເມືອງລາວນີ້ ອັນການີ້ນະ ບໍ່ໄດ້ເຫັນງ່າຍໆ ຫາກະເຫັນປີກາຍນີ້. ເວົ້າຂໍອະນຸຍາດຊະ ອາດຈະແມ່ນຮອດຄາວບ້ານຄາວເມືອງ ມັນເປີດທີ່ສ້າງສາພັດທະນາແລ້ວບໍ່ຈັກ. ພໍດີຕະກຸນກອງຫຼວງນີ້ ເພິ່ນເອົາອອກມາໃຫ້ແຕ່ເຮົາໄດ້ເບິ່ງໄດ໋. ແຕ່ກີ້ນີ້ເພິ່ນເຊື່ອງໄວ້ໃນພົກເພິ່ນພຸ້ນ. ນີ້ ຂ້າພະເຈົ້າລຸກຊີ້ໃຫ້ເບິ່ງກໍໄດ້. ນີ້ກາກອງຫຼວງເດ້ເພິ່ນ. ຂໍອະນຸຍາດເດີ ລຸງນວນກັບກອງຫຼວງເພິ່ນຢູ່ນີ້. ອັນນີ້ແມ່ນມູນມັງໃຫຍ່ແຕ່ເຮົາແຫຼະ ຫາບໍ່ໄດ້ແລ້ວເນາະ. ອັນນີ້ແຫຼະແມ່ນກ່ອນໄທເມືອງວັງອ່າງຄຳນີ້ຊິແຕກຂ້າມຂອງຢູ່ຝັ່ງນັ້ນ ຍັງຢູ່ປັດຈຸບັນຫາກະໄດ້ນີ້. ອັນນີ້ແຫຼະໄມ້ຈັນເນາະ ແຕ່ກີ້ເພິ່ນຖືວ່າເປັນໄມ້ຄ້ຳ ໄມ້ຄູນ ໄມ້ຈັນຫອມນີ້ ເພິ່ນສະຫຼັກເປັນກາເມືອງໄວ້. ອັນນີ້ ຕົວທີສອງມານີ້ແຫຼະແມ່ນງາຊ້າງ ກາເມືອງ. ອັນນີ້ແມ່ນຂອງແທ້ເດີ ຂອງແທ້ອີ່ຫຼີຫຼໍນີ້. ແລະ ໂຕນີ້ນີ້ຊິແມ່ນສະໄໝຫຼັງໜ້ອຍໜຶ່ງ ເພາະວ່າມັນມີກອງອ່າງຄຳ ເພິ່ນຂຽນເປັນພາສາສະໄໝໃໝ່. ແຕ່ວ່າໃນການກ່າວນີ້ ສາມອັນນີ້ຢັ້ງຢືນປະຫວັດສາດວ່າ ເມືອງວັງອ່າງຄຳມີຕົວຕົນແທ້ ແລະ ຈະເລີນຮຸ່ງເຮືອງມານີ້ຫຼາຍຮ້ອຍປີແລ້ວ ບໍ່ໄດ້ມາເວົ້າຄືວ່າເຮົາຕົວະກັນ ບໍ່ໄດ້ແມ່ນ ເຫັນບໍ່? ແຕ່ຂ້າພະເຈົ້າຊິເວົ້າຕື່ມບັນດາມູນມັງນີ້ຫັ້ນ ຫຼາຍຄົນຢາກເຫັນຜ້າຍາຫຼວງ ມີໂອກາດລະເບິ່ງເດີ ເຮົາກຳນີ້ຢູ່ໃນກຳມື ແຕ່ເວລາປ່ອຍໄຫຼຄືນ້ຳນີ້. ອັນນີ້ແມ່ນໄໝທີ່ດີທີ່ສຸດທີ່ບໍ່ເຫັນຢູ່ບ່ອນໃດ ເຫັນຢູ່ເມືອງວິລະບູລີແຕ່ເຮົານີ້ເນາະ. ແລະ ຢາກເວົ້າວ່າລູກຫຼານຜູ້ໄທແຕ່ເຮົານີ້ ແມ່ນມີກົກມີເຫງົ້າຈະແຈ້ງ ມີຮີດຄອງປະເພນີວັດທະນະທຳຈະແຈ້ງ. ຄົນຜູ້ໄທນີ້ຍຸກໃດສະໄໝໃດກໍແມ່ນເປັນນັກປາດອາຈານໝົດ. ໄປຢູ່ແຈໃດກໍເກັ່ງຄົນຜູ້ໄທ ຄ້າຂາຍເກັ່ງ ຮຽນໜັງສືເກັ່ງ ເປັນຜູ້ເປັນເຈົ້າຄິດ ມີຜູ້ເຈົ້າປະດິດປັນຍາ ໄດ໋. ເວົ້າຂໍອະນຸຍາດຊະວ່າ ອັນນີ້ກໍມາແຕ່ຝັ່ງນັ້ນ ກໍຊິເວົ້າເລີຍຊະວ່າ ຄູບາອາຈານ ຄືຂ້າພະເຈົ້າໃຫ້ສຳພາດຢູ່ໃນລາຍການວ່າ ຢູ່ຝັ່ງໄທດັງໆ ແມ່ນຄົນຜູ້ໄທເດ້ ເຫັນບໍ່? ຫຼວງປູ່ຟັ້ນ ອາຈາໂຣ ນີ້ກໍຜູ້ໄທເຮົານີ້ ພັນນານິຄົມແຕ່ເຮົາ. ຫຼວງປູ່ຈາມນີ້ກໍຜູ້ໄທເຮົາ ໄທມຸກດາຫານແຕ່ເຮົາ ເຫັນບໍ່? ກະແມ່ຊີຫຍັງ ກະສຽງລຳຫຍັງຕ່າງໆນີ້ ກໍແມ່ນຄົນຜູ້ໄທເຮົາ ແມ່ນຄົນພື້ນເດ້. ໃນສາຍວັດປ່າໄທ ຫຼວງປູ່ໝັ້ນເວົ້າວ່າ ຜູ້ໄທນີ້ແມ່ນເຊື້ອສາຍພະເວດສັນດອນ. ເຫັນບໍ່? ແຕ່ເຮົາງາມ ງາມເດ້ ແຕ່ເຮົາເບິ່ງແມ້ບໍ່ເຊື່ອ. ໜ້າຕາຜິວພັນເຮົານີ້ມັນເຊາະ ມັນໃສ ມັນຕ່າງຜູ້ອື່ນ. ເບິ່ງໂລດ ເຕ້ຍກໍເຕ້ຍງາມ ຂາວກໍຄັກ ກະແທນຜູ້ໄທນະ. ເອົາແມ້ບໍ່ເຊື່ອ ມື້ແລງເບິ່ງ ມື້ວານນີ້ເສຍດາຍເດີ ພີ່ນ້ອງເຮົາມາຊ້າ. ຄັນມາໄວເບິ່ງປະກວດມື້ວານ ຕາເສຍດາຍ ປ້າ ເຮົາເອົາກະໂພດຜູ້ໄທນີ້ວ່າ ມັນສົມສ່ວນ ມັນມີອັດຖະລົດຂອງມັນສະເພາະ. ຫອມກໍຫອມສະເພາະ ຫອມບໍ່ຄືແນວອື່ນ. ອັນຜູ້ໄທເປັນແນວນັ້ນ. ດີໃຈເດີ ເກີດເປັນຜູ້ໄທ ຢ່າສູ່ໄປນ້ອຍໜ້າ. ເປັນຫຍັງຂ້າພະເຈົ້ານີ້ ເວົ້າຂໍອະນຸຍາດວ່າ ທາງຄຳໄສເພິ່ນກໍເວົ້າກໍແມ່ນເນາະ ແຕ່ວ່າເຮົາໂຊກດີອັນໜຶ່ງ ເວລາມາເປັນເຈົ້າເມືອງຫັ້ນ ໝູ່ສ້າງໃຫ້ເບິດແລ້ວ ມີແຕ່ເຮົາມາສາຊື່ໆ. ໝູ່ໄດ້ສ້າງສາພັດທະນາ ຍາມຫຍຸ້ງຍາມຍາກເຮັດໃຫ້ເຮົາເບິດເລີຍ. ມີແຕ່ເຮົາໃຈເມືອງບັດວ່າ ມີແຕ່ເຮົາສາເອົາຊື່ໆ ບັດ ມີແຕ່ເຮົາສ້າງຕໍ່ຊື່ໆ ເຮົາບໍ່ໄດ້ມາເມື່ອຍນຳຫຼາຍເດ້. ໄຟຟ້າກໍມີ ຫົນທາງກໍມີນະ ປາກໍມີເບິດແຫຼະ. ມີແຕ່ມາເອົາອັນເກົ່ານີ້ໃຫ້ມີຊີວິດຊີວາກັບຄືນມາ. ເຮັດຈັ່ງໃດເຮັດໃຫ້ມູນມໍລະດົກບລູຜູ້ໄທນະເນາະ. ຄົນບລູກໍມີໃນເມືອງເຮົານີ້ເດ້. ຮີດຄອງກໍບໍ່ທຳມະດາ ແຕ່ບໍ່ທັນໄດ້ຄົ້ນຄວ້າຊື່ໆ. ຄັນຄົ້ນຄວ້າກໍຊິເຫັນແຈ້ງຄືກັນ. ອັນນີ້ຂ້າພະເຈົ້າຂໍອະນຸຍາດໃຫ້ບັນດາທ່ານຕົບມືຊົມເຊີຍທ່ານ ຜອ ຄຳເຜີຍ ພັນຕະຈອນເດີ. ຕົບມືສຽງດັງໃຫ້ຂ້າພະເຈົ້າແດ່ ທີ່ວ່າສະຫຼະເວລາ ສະຫຼະຫຼາຍແນວນີ້ ຄົ້ນຄວ້າປະຫວັດສາດໃຫ້ເມືອງວິລະບູລີນີ້. ໄດ້ມາເກັບມາກຳຄືນ ໄດ້ຮູ້ໄດ້ວ່າປະຫວັດສາດວິລະບູລີມາແຕ່ໃສ. ແຕ່ກີ້ລູກຫຼານຜູ້ໄທແຕ່ເຮົາບໍ່ຈັກແມ່ນບໍ່ວ່າ ຜູ້ໄທນີ້ມາແຕ່ເມືອງ ຢູ່ຊິເລີ ກິນແນວເລີນີ້ ໃຜກໍບໍ່ຈັກ. ແຕ່ວ່າທ່ານຄຳເຜີຍເວລາມາຄົ້ນຄວ້າເວົ້າຈາແຈ້ງວ່າ ຜູ້ໄທນີ້ຝັ່ງນີ້ຍ້າຍມາສາມເທື່ອໃດ໋ ບໍ່ແມ່ນຍ້າຍມາເທື່ອດຽວໃດ໋. ເທື່ອທີໜຶ່ງຂຸນບົວລົມ ເທື່ອທີສອງເຈົ້າເສດຖາ. ໄທເຮົານີ້ສະໄໝວັງນີ້ເກັ່ງທີ່ສຸດເລີຍ ຜູ້ໄທແຕ່ເຮົານີ້ ຂໍອະນຸຍາດ ຜູ້ໄທຫູສີຍາວໆ ສົບສີແບໆ ໜຶ່ງນີ້ຄັກທີ່ສຸດ ເກັ່ງສະຫຼາດຫຼັກແຫຼມ ຫຼັກອັນນີ້ຜູ້ໄທນີ້ໄດ້ ສັງເກດແມ່ບໍ່ເຊື່ອແຕ່ເຮົາ ເວລາລົງມາແລ້ວຕີກຳແພງ 30,000 ມາແຕ່ຫວຽດນາມ ປົດປ່ອຍມາແຕ່ບົວລະພາຕ່າງໆ ມາຕັ້ງເມືອງວັງອາງຄຳຢູ່ນີ້ເກີດຂຶ້ນໄດ້. ຢາກເວົ້າໃຫ້ລູກຫຼານຜູ້ໄທລຸ້ນຫຼັງຟັງວ່າ ຜູ້ໄທບໍ່ເຄີຍມີນະຄອນຫຼວງນະຄອນເອກທີ່ຍິ່ງໃຫຍ່ສ່ຳກັບຢູ່ເມືອງວິລະບູລີ ຫຼືວ່າເມືອງວັງອາງຄຳແຕ່ກີ້ ແມ່ນເມືອງເອກສຸດຂອງຜູ້ໄທ ມີຈຳນວນຄົນ 14,000 ກວ່າຄົນເນາະ ກວມເອົາສອງແຂວງ ສອງເມືອງ ວິລະບູລີ ແລ້ວກໍແຂວງຄຳມ່ວນໃນປັດຈຸບັນນີ້ ສອງເມືອງ ສາມເມືອງ ສອງເມືອງຂອງແຂວງຄຳມ່ວນ ແລະ ເມືອງດຽວນີ້ ໃນເກືອບ 200 ປີຄືນຫຼັງນີ້ ຄົນຜູ້ໄທເມືອງດັ່ງກ່າວມີ 14,000 ຄົນ ເມືອງໃຫຍ່ໃດ໋ ເມືອງເຊໂປນບໍ່ໄດ້ສ່ຳແຕ່ເຮົາໃດ໋ ເມືອງຄຳອ້ອກໍບໍ່ສ່ຳແຕ່ເຮົາໃດ໋ ແຕ່ເມືອງນີ້ 14,000 ກວ່າຄົນ ເວລາຖືກກວາດຕ້ອນໄປພົນລະເມືອງ 18,000 ກວ່າຄົນ ອີງຕາມສັກເລກ ແລະ ອີງຕາມເລກບັນທຶກຂອງພະຍາໄຊບໍດິນເດຊາ ບັນທຶກໄວ້ຄັກແນ່ ແຕ່ວ່າຄົນເມືອງວັງນີ້ 14,000 ກວ່າຄົນ ເຫັນບໍ່? ອັນນັ້ນເຊນ້ອຍສູ່ເຊບາຍ ລົງຢູ່ເຊບັ້ງໄຟ ຂ້າມໄປຢູ່ຟາກຂອງ ສ່ວນໜຶ່ງຢູ່ນະຄອນພະນົມ ສ່ວນໜຶ່ງລົງສູ່ສະກົນນະຄອນ ກາລະສິນ ມຸກດາຫານ ແລະ ສ່ວນໜຶ່ງແມ່ນກັບຂຶ້ນມາຄືນຕາມສາຍນ້ຳເຊບັ້ງໄຟ ແລະ ສ້າງບ້ານເຮືອນໄວ້ ຄືເຊື້ອສາຍຂ້າພະເຈົ້ານີ້ ເຊື້ອສາຍທ່ານສີຄູນ ແກ້ງມຸມແກ້ງແມວຂຶ້ນມາພຸ້ນນີ້ ແມ່ນມາແຕ່ພຸ້ນເບິດແຫຼະ ເຊື້ອສາຍລາຍລ່ອງເຮົາທັງແຫຼະ. ແຕ່ວ່າຜູ້ໄທນີ້ໄປໃສກະຢ່າ ມັນມີຄວາມເຂັ້ມຂອງເລືອດຜູ້ໄທ ການນຸ່ງຖືບໍ່ໄດ້ປະ ເຫັນບໍ່? ໄປແມ້ຂ້າມໄປຟາກຂອງນີ້ ໄປຟັງສຽງເວົ້າຜູ້ໄທ ຄືກັນຈ້ອຍໆ ບໍ່ມີຫຍັງຕ່າງ ເຫັນບໍ່? ການນຸ່ງຖືອັນດຽວກັນ ປັບ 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 ເວລານຸ່ງມາ ເຮົາລະ ເອີ ເຮົາວ່າ ບາງເທື່ອສາຍນ້ຳສາຍແດນຕ່າງໆນີ້ກັ້ນໄດ້ ກັບພາສປອດນີ້ແມ່ນກັ້ນໄດ້ເຊື້ອຊາດເນາະ ໝາຍຊາດ ແຕ່ວ່າຄວາມເປັນພົງພັນເຜົ່າພັນນີ້ ມັນກັ້ນບໍ່ໄດ້ ເຫັນບໍ່? ຢູ່ໃສກະຢ່າ ຄັນວ່າຂຶ້ນຊື່ຜູ້ໄທນີ້ ອັນດຽວກັນປັບໂລດ ນິໄສຄືກັນ ສະຫຼາດຫຼັກແຫຼມ ເປັນຜູ້ມີສະຕິປັນຍາ ເປັນຜູ້ຫາກິນຫາຢູ່ ຜູ້ຄ່ອງໂຕໄດ໋ຜູ້ໄທນະ ເຫັນບໍ່? ຈະເຫຼືອມູນມັງສັງຂະຫຍາໃຫ້ເຮົາໄດ້ເຫັນ ວ່າຂໍອະນຸຍາດວ່າເລີ່ມແຕ່ສິມນ້ຳບາດ ສິມນ້ຳບາດນີ້ແມ່ນຫຼາຍຄົນລືມສິມນ້ຳບາດ ເຫັນບໍ່? ສິມນ້ຳບາດນີ້ຕາມປະຫວັດແທ້ໆ ແມ່ນນາງຄຳເພົາເພິ່ນສ້າງໄວ້ ສ້າງກ່ອນພະທາດນາງລາວ 5 ປີ ຫຼັງຈາກຍ້າຍລົງມາແຕ່ນະຄອນຫຼວງວຽງຈັນ ເຈົ້າອະນຸວົງແຕ່ງນາງຄຳເພົາລົງມາ ມອບຊ້າງເຜືອກໃຫ້ ເຫັນບໍ່? ຊ້າງອັນນັ້ນ ງານິນກ້ຽວກອດ ກ້ຽວກອດງານິນລົງມາຢູ່ເມືອງວິລະບູລີແຕ່ເຮົານີ້ ວັງຄຳແຕ່ກີ້ ແລະ ສ້າງສິມ ສ້າງອັນນັ້ນ ສິມນ້ຳບາດນີ້ໄວ້ ແລະ ແມ່ນສິມອັນດຽວໃນພາກກາງຂອງລາວ ທີ່ມີສິລະປະຄ້າຍກັບຫຼວງພະບາງ ເຫັນບໍ່? ຖ້ານາງລາວມື້ອື່ນນີ້ ຖ້າໃຜໄປເຫັນແລ້ວຊິເຂົ້າໃຈວ່າ ຄືກັບສິລະປະຫຼວງພະບາງ ຈະບໍ່ຄືສິລະປະວຽງຈັນ ຫຼືວ່າລ້ານຊ້າງ. ນາງຄຳເພົາຄົນຫຼວງພະບາງຄຶດຮອດບ້ານເກີດ ເຮັດສິ່ງທີ່ຄືບ້ານເກີດຕົວເອງ ເພື່ອເຮັດສິ່ງສັກກາລະບູຊາ ແລະ ເວລານຳຄູອາຈານລົງມາ ສ້າງລົງມາກໍເປັນຊ່າງຕະກຸນຫຼວງພະບາງໝົດ. ຄົ້ນຄວ້າສິມນ້ຳບາດນີ້ ເວລາເຫັນມານີ້ ອັນດຽວກັນປັບກັບວັດປ່າຮວກ ຢູ່ທາງຂຶ້ນພູສີຂອງຫຼວງພະບາງ. ລິງລາຍການສັກຕ່າງໆ ແລະ ຄືກັນ. ມື້ອື່ນໄປເບິ່ງ ຍັງສ່ຳນີ້ແຫຼະ ຍັງໃຫ້ແຕ່ເຮົາໄວ້. ເມືອງນີ້ມີແຜນຈັ່ງຊີ້ ຊິມຸງໄວ້ ຊິບໍ່ໄດ້ກໍ່ຄືນ ແລ້ວກໍຊິສີດກາວໃສ່ໃຫ້ມັນເຂັ້ມມັນແຂງ ໃຫ້ລູກຫຼານໝາຍໄວ້ວ່າ ເກີດເປັນຜູ້ໄທນີ້ ຄັ້ງໜຶ່ງເຂົາວ່າຕ້ອງໄດ້ໄປຢາມໄປເບິ່ງສິມນ້ຳບາດ ຈັ່ງສຸດຊາດເກີດເປັນຜູ້ໄທ. ອັນນີ້ລູກຫຼານໃຫ້ຈື່ໄວ້ເດີ. ອັນທີສອງມາ ມື້ນີ້ເປັນຫຍັງຈຶ່ງຈັດງານຜູ້ໄທຄືນຖິ່ນຂຶ້ນມານີ້? ຢາກໃຫ້ຄຶດຄືນວ່າ ເຮົາມີຫຍັງດີ ຜູ້ໄທແຕ່ເຮົາ ຢ່າສູ່ລືມຕົວເອງເດ້. ບາງຄົນວ່າໄປໄດ້ເສື້ອກາປາ ສິ້ນຕາກະໂລ ຫຼື ໝວກອັນນັ້ນ ແວ່ນກະເຣແບນ ຖິ້ມຊະເຄື່ອງແຕ່ເຮົາ ເຫັນບໍ່? ບໍ່ໄດ້ໂຕນີ້. ຕ້ອງມາເບິ່ງຄືນວ່າ ອັນໃດແດ່ທີ່ມັນເປັນມໍລະດົກຕົກທອດໃຫ້ເຮົາ ເຮົາຕ້ອງສ້າງສາເກັບກຳຂຶ້ນມາຄືນໝົດ ໃຫ້ມັນຈາມັນແຈ້ງ ແລະ ໃຫ້ມັນເຫັນ. ເຫັນບໍ່ແລະ? ດຽວນີ້ຄົນຜູ້ໄທ ຂໍອະນຸຍາດໜຶ່ງວ່າ ແຕ່ກີ້ນີ້ອາຍເດ້ ເຫັນບໍ່? ຜູ້ໄທໄປຢູ່ໃນເມືອງນີ້ ຄັນຊິເວົ້ານີ້ ເຂົາວ່າປະເຫຼີ ປະເຫຼີນີ້ອາຍ. ດຽວນີ້ຂ້າພະເຈົ້າບອກລູກຫຼານເມືອງວິລະບູລີວ່າ ເຊົາອາຍ ບໍ່ຕ້ອງອາຍ. ເປັນຫຍັງບໍ່ອາຍນະ? ເຮົາກໍມີຄືເຂົາ ບາງເທື່ອເຂົາບໍ່ສ່ຳເຮົາບໍ່ຈັກ ແຕ່ເຮົາບໍ່ໄດ້ໂຄສະນາ ບໍ່ໄດ້ຂົນຂວາຍ ບໍ່ໄດ້ເວົ້າຊື່ໆ. ອັນທີສອງມາແລ້ວ ເສິກແຕ່ເຮົານີ້ມັນຫຼາຍປີໂພດ. ເບິດເສິກກວາດເສິກຕ້ອນແລ້ວ ພັດຍັງເສິກຝຣັ່ງ ອາເມລິກາຕ່າງໆ ບໍ່ມີເວລາໄດ້ສ້າງໄດ້ສາພັດທະນາບ້ານເມືອງ. ຮອດມື້ນີ້ 30 ປີແລ້ວ ສ້າງຕັ້ງເມືອງວິລະບູລີແລ້ວ ແລະກໍ 194 ປີແຫ່ງການຈາກດິນແດນເມືອງວັງຄຳໄປແລ້ວ ຕ້ອງໄດ້ສ້າງສາພັດທະນາ ເອົາສັກສີຜູ້ໄທນີ້ກັບຄືນມາເນາະ. ການນຸ່ງຖື ປາກເວົ້າ ອາຫານການກິນ ເຫັນວ່າທາງກອຍວິເສດສະເໜີວ່າ ເປັນຫຍັງເຮົາຕັດສິນໃຈເອົາອາຫານໃຫ້ກິນຂຶ້ນເປັນມໍລະດົກເມືອງວິລະບູລີ? ຄັນເຈົ້າບໍ່ເຮັດໄວ້ປັບນີ້ ຖືວ່າເປັນມໍລະດົກຜູ້ໄທນີ້ ຈັກໜ້ອຍກໍລືມກໍເຫ່ຍໄດ໋. ລູກຫຼານມັນໄປຈັກ KFC ຫຍັງຕ່າງໆ ມັນໄປຈັກອັນອື່ນ ມັນບໍ່ຈັກໄດ້ອາຫານຜູ້ໄທນີ້. ເຮົາເອງກໍຫາກໍມາໄດ້ກິນໄດ້ແກງ ມາກິນອັນນັ້ນ ອ່ອມໝູ ກໍແກງໝູໃສ່ກັບອັນນັ້ນ ຜັກສະພູແຕ່ເຮົານີ້ ເຫັນບໍ່? ຫາກໍໄດ້ມາກິນຢູ່ວິລະບູລີນີ້ ເຜົາໝູກໍໄດ້ ເຜົາກໍຂູດອັນນັ້ນ ຫຼອນແດ່ບໍ່ຫຼອນແດ່ ກໍຟັນຕອນສີນ້ອຍໆ ເຂົາມາແກງໃສ່ ແລ້ວກໍໃສ່ເຂົ້າເບືອເຂົ້າຫຍັງ. ອັນວິເສດແທ້ໆ ຜູ້ໄທເຮັດນຳເຮົາບໍ່ໄດ້ເດີ ຜູ້ອື່ນເຮັດນຳເຮົາບໍ່ໄດ້ ແມ່ນແກງໜັງຄວາຍ. ເອົາແມ່ບໍ່ເຊື່ອ ໄປຫາໃສກໍບໍ່ມີ ແກງກໍໃສ່ເຂົ້າເບືອເຂົ້າຫຍັງແດ່ ໃສ່ເຂົ້າລົງໄປຫັ້ນກິນໂລດ ຄືວ່າແຊບ. ຜູ້ແກງບໍ່ເປັນນີ້ໄໝ້ໄດ໋ ເບິ່ງແມ່ບໍ່ເຊື່ອເຮົາ. ອັນແລະ ຜູ້ໄທຍັງມີດີຫຼາຍແນວມະຫາສານໃຫ້ແຕ່ເຮົາຮັກສາໄວ້ ແຕ່ວ່າຍັງຊິລົມກັນຕື່ມວ່າຊິຮັກສາແບບໃດຜູ້ໄທນີ້. ມື້ນີ້ເປີດງານ ເລີ່ມຮັກສາຫຍັງ? ສິລະປະຜູ້ໄທ ວັດທະນະທຳຜູ້ໄທ. ພວກທ່ານຊິໄດ້ຟັງເພງເດີ ອາຈານບົວເງິນ ສາຫູວົງ ແຕ່ງນີ້ ຜູ້ໄທຫຍັງ? ຫວງແຫນວັດທະນະທຳຂອງຜູ້ໄທ. ເຫັນວ່າເພິ່ນແຕ່ງໄວ້ ແລະ ອັນເຮົາໄປຢູ່ໃສກໍຢ່າ ບໍ່ໃຫ້ລືມວ່າເຮົານີ້ແມ່ນຜູ້ໄທ ເລືອດເນື້ອເຊື້ອໄຂຂອງຜູ້ໄທແທ້ໆ. ເຫັນບໍ່? 100 ກວ່າປີ ເກືອບ 200 ປີ ໄດ້ກັບມາຢາມບ້ານນີ້ແມ່ນບຸນກຸສົນອີ່ຫຼີຫຼໍເດ້. ເຫັນບໍ່? ເວລາມາຮອດນີ້ ເຈົ້າເມືອງກໍໃຈດີ ການນຳເມືອງນີ້ເປີດແອຖ້າໂລດ. ເຮົາບໍ່ໄດ້ໃຫ້ພວກເຈົ້າຕ້ອງຫຍຸ້ງຕ້ອງຍາກ ຫາໃສ່ອອກໃສ່ ເຮົາເປີດແອໃຫ້ເລີຍ ໃສ່ແອສະບາຍ ໜາວຊ້ຳບໍ່ເທື່ອ. ມື້ແລງຄັນເປີດແອເຮົານອນນີ້ ຮ້າຍເຈົ້າເມືອງນີ້ ບໍ່ເຊື່ອເຂົາ ຂໍອະນຸຍາດ ເປີດແອຮັບແຂກ. ເຮົາໃຈໃຫຍ່ ຜູ້ໄທໃຈກໍໃຫຍ່ ຫົວໃຈກໍໃຫຍ່ ສະຫຼາດກໍສະຫຼາດ. ຜູ້ໄທນີ້ ເຮົາຍົກໂປ້ໃຫ້ຜູ້ໄທ. ເຮົານີ້ 75 ເປີເຊັນຍັງສ່ຳນີ້ໃດ໋ ຄັນ 100 ເປີເຊັນຄືພວກທ່ານນີ້ຊິສ່ຳໃດ ຜູ້ໄທ ແມ່ນບໍ່ແຫຼະ? ອັນນີ້ຜູ້ໄທນະ. ແຕ່ຄັກກວ່າຫັ້ນເດີ ຂໍ້ໜຶ່ງວ່າໃຫ້ຮັກສາມູນມັງສັງຂະຫຍາຜູ້ໄທໄວ້. ມື້ເຊົ້ານີ້ກໍອາຈານອອດບໍ່? ອາຈານອອດ ເຂົາເຈົ້າຍ່າງໄປຫາກິນ ເປັນອາຈານປະກວດຜ້າເຊົ້ານີ້ ລາວວ່າ ໂອ້ ງາມທີ່ສຸດ ບໍ່ເຄີຍເຫັນ 12 ລາຍຢູ່ໃນຜືນດຽວ. ເຫັນບໍ່? ບັດນີ້ລາຍຕາມມັນແຜ່ນລາຍຂອງກໍວິເສດຍໍຂຶ້ນຫັ້ນໃດ໋ ລາຍພັນວະຫາ ລາຍດອກກັນບອກກະບວນ ມີຫຍັງຕ່າງໆ ເຮົາກໍບໍ່ອັນນັ້ນດອກ ແຕ່ວ່າຢູ່ຫັ້ນມັນມີໝົດ ແລະມີໂອກາດແຫຼະ ຂໍເບິ່ງນຳລູກນຳຫຼານເດີ ມັນຈະເຫັນຄວາມເກັ່ງຂອງຜູ້ໄທ ຄວາມອົດທົນ. ໃຜບໍ່ເຄີຍຕ່ຳຜ້າ ຢ່າສູ່ຕໍ່ລາຄາຜ້າຜູ້ໄທເດີ ທຸກ ເພື່ອຈະເກັບລາຍໄດ້ ທັງດຶງທັງຈອງ ເຈັບກໍເຈັບແອວນີ້ເນາະ. ແລ້ວສູ່ຕໍ່ເຂົາເວົ້າໄດ້ຊື້ໂລດ ເຄື່ອງນະ ຢ່າສູ່ໄປວົນໄປວາຍ. ເອົ້າ ເພື່ອຊິໄດ້ຮັບລາຍນີ້ບໍ່ໄດ້ງ່າຍເດ້ ຖັກແຕ່ລະໂຕຮັບລາຍນີ້ນະ ບໍ່ໄດ້ງ່າຍໃດ໋. ອັນນີ້ຂ້າພະເຈົ້າກໍໂຊກດີ ເຊົ້ານີ້ຂໍອະນຸຍາດໄດ້ຜ້າໂຕນີ້ 200 ກວ່າປີ ເພິ່ນກໍເຊື່ອງໄວ້ ຈົກເອົາເລີຍ ທັງກຳທັງແລ່ນ ຢາກໄດ້ເອົາໄວ້ໃຫ້ລູກໃຫ້ຫຼານ. ອັນນີ້ກໍແມ່ນອັນໜຶ່ງ ການຈ່າຍເງິນກໍແມ່ນໜຶ່ງໃນວິທີການຮັກສາມູນມໍລະດົກຜູ້ໄທໄວ້ເນາະ. ເວົ້າໃຫ້ເຂົາກ່ອນ ຫຼັງຈາກກໍວິເສດສະຫຼຸບແລ້ວ ແລ້ວຂ້າພະເຈົ້າຊິເວົ້າຕື່ມ. ຄວາມຈິງຢາກໃຫ້ພີ່ນ້ອງເຮົາມາຫຼາຍໆ ມາຟັງຫຼາຍໆ ຟັງຫຼາຍໄດ້ຄວາມຮູ້ຫຼາຍ. ເຫັນບໍ່ ເພິ່ນກໍແມ່ນເປັນນັກແຕ້ມ ນັກປາດ ເປັນອາຈານ ນັກແຕ້ມສີນ້ຳຕົ້ນໆຂອງປະເທດໄທຄືກັນ. ເພິ່ນກໍເຊື້ອສາຍຈາກຜູ້ໄທແຕ່ເຮົານີ້ ເຫັນບໍ່? ພໍ່ເລີຍເປັນຍໍ ເພິ່ນເວົ້າກັບຂ້າພະເຈົ້າເດ້ ອັນແມ່ເລີຍເປັນຜູ້ໄທເນາະ ພໍ່ເປັນຜູ້ໄທເນາະ ພໍ່ຜູ້ໄທ ແມ່ເລີຍເປັນຍໍ. ຄົນລະຄົນຢູ່ອຳເພີສະຫວ່າງແດນດິນ. ສະຫວ່າງແດນດິນນີ້ແມ່ນອຳເພີແທ້ໆເດ້ ຂອງພາກອີສານໄທໃດ໋ ບໍ່ແມ່ນອຳເພີທຳມະດາໃດ໋. ເຫັນບໍ່ ອຳເພີແທ້ໆເດ້ ສະຫວ່າງແດນດິນນີ້ນະເນາະ. ຍັງກາຍເປັນນັກປາດນັກແຕ້ມທີ່ເກັ່ງ ມີຊື່ສຽງຂອງປະເທດໄທ. ເກີດເປັນຜູ້ໄທບໍ່ຕ້ອງອາຍໃຜ ໃຫ້ສົມສັກສີຜູ້ໄທ. ເວົ້າສຽງຜູ້ໄທບໍ່ຕ້ອງອາຍໃຜ. ກິນອາຫານຜູ້ໄທບໍ່ຕ້ອງອາຍໃຜ. ເຫັນບໍ່ແລະ? ອັນນີ້ແມ່ນຜູ້ໄທນີ້ສຸດແຫຼະ ຂ້າພະເຈົ້າວ່າ ຫາບໍ່ມີເດີ. ຄັນມະຂາມກໍມະຂາມຍອດຍິ່ງ ແຊບທີ່ສຸດ ຫາບໍ່ໄດ້. ອັນນີ້ຂ້າພະເຈົ້າຈະເວົ້າສະຫຼຸບຕື່ມອີກບາດທ້າຍ ອັນນີ້ແມ່ນເກີ່ນໆ ຊື່ໆ ເອີ້ນນ້ຳຍ່ອຍ ພໍໃຫ້ມັນໄຫຼອອກມາແຕ່ຮູບແຕ່ຄໍ ພໍຢາກລົມກັນ ພໍບໍ່ຫິວນອນ ພໍຢາກເວົ້າຕໍ່ເນາະ. ຈັກໜ້ອຍໃຫ້ກໍວິເສດ ຂ້າພະເຈົ້າຈຶ່ງຊິສະຫຼຸບຕື່ມ. ຂ້າພະເຈົ້າຈະສັງລວມວັກໜຶ່ງຂອງທ່ານຄຳເຜີຍ ແລະ ມື້ອື່ນວັນທີເພິ່ນຂຶ້ນ ໃຫ້ເພິ່ນເວົ້າເຕັມທີ່. ມື້ອື່ນຢາກໃຫ້ມາຟັງແຕ່ເຊົ້າວ່າ ປະຫວັດຜູ້ໄທແທ້ນີ້ເປັນມາແນວໃດ ມື້ອື່ນຕອນທ່ຽງ. ທ່ານຄຳເຜີຍຊິເວົ້າຄັກແນ່ແຕ່ພຸ້ນແຫຼະ ນ້ານ້ອຍອ້ອຍໜູລົງມາແຕ່ຍຸກແຕ່ລະສະໄໝໄປຢູ່ແນວໃດ ມີຮີດມີຄອງສຳນຽງໃດ ທ່ານຄຳເຜີຍຈະເວົ້າແຈ້ງມື້ອື່ນ. ແຕ່ຂ້າພະເຈົ້າຈະເກີ່ນໜ້ອຍໜຶ່ງ ເກີ່ນເພື່ອວ່າຢາກມາຟັງຫັ້ນນະ ບໍ່ຊັ້ນນີ້ບໍ່ຢາກມາ ຄັນບໍ່ສົນໃຈເນາະ. ເອົາ ບັດຈັ່ງຊິສະຫຼຸບໃຫ້ຟັງຕື່ມ. ອັນນີ້ເວົ້າເທົ່ານີ້ກ່ອນ. ເອົາ ເຊີນກໍວິເສດ. ໂດຍຂໍຂອບໃຈນຳທ່ານເຈົ້າເມືອງເນາະ ເພິ່ນໄດ້ເວົ້າ ແລະ ເລົ່າໃຫ້ເຫັນຄວາມສຳຄັນຂອງມໍລະດົກ ແລະ ຄວາມເປັນໄປເປັນມາຂອງຄົນຜູ້ໄທ. ກະຂໍເສີມໜ້ອຍໜຶ່ງເນາະ ກໍຄືປັດຈຸບັນນີ້ທາງພິພິທະພັນເຮືອນຜູ້ໄທຂອງຂ້ານ້ອຍເອງນີ້ເນາະ ກໍພະຍາຍາມດ້ວຍຄວາມເຈີມັກຮັກ ແລ້ວກໍຢາກຫວງແຫນວິຖີຊີວິດວັດທະນະທຳຄົນຜູ້ໄທ ໂດຍສະເພາະສີໄມ້ລາຍມືຕ່າງໆ ຫັ້ນ ຢູ່ເມືອງວິລະບູລີເຮົານີ້ແຫຼະ. ກະປີນີ້ເນາະ ກໍໄດ້ເປີດເປັນພິພິທະພັນເຮືອນຜູ້ໄທ ໂດຍທ່ານເຈົ້າເມືອງເພິ່ນກໍອະນຸມັດໃຫ້ ເພິ່ນວ່າເຮັດໂລດ ເພິ່ນໃຫ້ຄວາມສຳຄັນຫຼາຍ ເພາະເລື່ອງມູນມັງມໍລະດົກເນາະ ຜູ້ໃດຢາກເຫັນເນາະ ກໍສາມາດໄປເບິ່ງໄດ້ ກໍມີໄກຈາກນີ້ເນາະ. ພິພິທະພັນເຮືອນຜູ້ໄທກໍໄດ້ລວບລວມວ່າເລື່ອງຜ້າ ເລື່ອງແພ ເຄື່ອງໃຊ້ຂອງສອຍ ເຄື່ອງເອ້ເຄື່ອງຍອຂອງຄົນຜູ້ໄທນະ ເຮັດແນວໃດເຮົາຈະໄດ້ລວບລວມ ແລ້ວກໍເປັນສູນຂໍ້ມູນ. ປັດຈຸບັນກໍບໍ່ໄດ້ເກັບເງິນເພິ່ນເລີຍເນາະ ສາມາດໄປແລກປ່ຽນໄປເບິ່ງໄດ້ເລີຍ. ສິ່ງນັ້ນທີ່ຈະເຫັນວ່າຄວາມສຳຄັນໃນການອະນຸລັກຮັກສາສີໄມ້ລາຍມື ມູນມໍລະດົກຂອງຄົນຜູ້ໄທນະ ກໍຈະເຮັດຊອຍດຽວເນາະ ກໍມີແມ່ນ ຂ້າພະເຈົ້າກໍມີໄດ້ເຮັດໝົດທຸກຄູ່ຢ່າງເນາະ ແຕ່ກໍຈະເຫັນຫຼາຍໆຄົນໄດ້ຊອຍດຽວວ່າ ເຮັດແນວໃດມັນຍັງຍືນຍົງຄົງຢູ່ນະ ຮອດລູກຮອດຫຼານກໍມີລືມສິ່ງທີ່ເຮົາເຄີຍໄດ້ມາແຕ່ປູ່ແຕ່ຍ່າຕານາຍ ທີ່ເຮົາໄດ້ພາເຮັດພາສ້າງ. ກະເຂົາເຈົ້າວ່າໄວ້ປະມານນັ້ນເນາະ ທ່ານເຈົ້າເມືອງ ມີເພິ່ນເລີອີກຕື່ມບໍ່ທີ່ຈະວ່າ? ເຫັນບໍ່ ອັນນັ້ນຜູ້ໄທຫັ້ນ ເຫັນນະ ຢູ່ໃສກໍມ່ວນ ຈັກຊິໜາວຊິຮ້ອນກໍມ່ວນ ຂໍແຕ່ແມ່ນຜູ້ໄທເຈີກັນ. ເມື່ອຄືນນີ້ຂ້າພະເຈົ້າຈົນບໍ່ຢາກເມືອ ຈົນໄດ້ໄປຕື່ນເຊົ້າມາແລ້ວ ເອົາລຳໂພງໄປປ່ຽນໃຫ້ໃໝ່ ຟັງຄັກ ພັດລຳໂພງມື້ເຊົ້ານີ້ຄອຍແທ້ໆ ຕົວເອງວ່າ ປ່ຽນໃໝ່ລຳໂພງ. ມື້ແລງຟັງນຳກັນເດີ ຜູ້ໄທກໍລົງໂຂງລົງຂວງເຮົານີ້ນະ ທຳມະຊາດຄັກແທ້ ຈັ່ງມາຈືມາຈືນ ທັງດີບໝາກແງບ ໝາກງັບແງບຕ່າງໆ ຄືທັງພິສັງຕ່າງໆ ເຢັນເຫຼົ້າເຢັນຢາກໍໄປເລີຍ. ແມ່ນຜູ້ໄທສັງເກດໜຶ່ງ ຂໍແຕ່ສຽງລຳຜູ້ໄທຂຶ້ນນີ້ ຕີນມືມັນເຢາະໂລດ ແມ່ນບໍ່ແມ່ເຖົ້າ? ເຢາະໂລດ ຕີນມືມັນເຢາະຂຶ້ນ ມັນເປັນອັນຜູ້ໄທຫັ້ນນະ ຫຍັງວ່າ ອັນຂອງແທ້ໆ ແລ້ວເຢາະຂຶ້ນ ສຽງລຳຜູ້ໄທຂຶ້ນນີ້ ແຍະຂຶ້ນຢາກຟາດເອົາໄດ໋. ອັນນີ້ ຂ້າພະເຈົ້າຈະເວົ້າປິດທ້າຍຄ່າວໆນີ້ເນາະ ວ່າແຕ່ຄວາມຈິງຫັ້ນ ເວລາພວກທ່ານມາຮອດວິລະບູລີແລ້ວ ຢາກໃຫ້ພວກທ່ານສະຫຼະເວລາໄປເບິ່ງ ໃຫ້ໄປເຫັນວ່າ 200 ກວ່າປີຄືນຫຼັງຫັ້ນ ຫຼື 300 ປີຄືນຫຼັງ ພໍ່ແມ່ແຕ່ເຮົານຸ່ງແບບໃດ. ເຊິ່ງປັດຈຸບັນນີ້ເນາະ ທາງ ກ.ວິເສດນີ້ ເກັບກຳຂໍ້ມູນເລື່ອງການນຸ່ງຖືຜູ້ໄທໄວ້ຫຼາຍທີ່ສຸດ ແລະ ເສື້ອຜ້າຜູ້ໄທປັດຈຸບັນນີ້ ແຕ່ກີ້ຂ້າພະເຈົ້ານ້ອຍໃຈວ່າ ເຮົາອາດຈະບໍ່ສ່ຳຫຼາຍພາກຂອງປະເທດລາວ ແຕ່ມື້ປະກວດນາງງາມໝາກກ້ຽງຫວານເມືອງວິລະບູລີ ເຮົາໄປຢືນເບິ່ງຜ້າ ເບິ່ງສິ້ນ ເບິ່ງແພ ເບິ່ງໄໝ ຜູ້ໄທເລື່ອງຜ້າຝ້າຍຜ້າໄໝ ບໍ່ດ້ອຍຊົນຊາດໃດ ເວົ້າໄປເຕັມໃຈໂລດ. ໄປເຫັນລິງລາຍອອກມານະ ຄັນວ່າຢູ່ຫຼວງພະບາງຄັກເນາະ ກ.ວິເສດເນາະ ມາແລໃສ່ເຮົາ ບາງອັນເສຍແຕ່ເຮົາຊ້ຳ ບັງເອີນຜູ້ສາວຜູ້ໄທຜ້າງາມນຸ່ງໃສ່ ມັນພັດປັບເຂົ້າກັນໂລດ ເຫັນບໍ່? ອັນນີ້ແຫຼະຈຸດພິເສດຂອງແຕ່ເຮົາມັນຕ່າງເຂົາ. ຢາກໃຫ້ພວກທ່ານສະເວລາໄປເບິ່ງຢູ່ເຮືອນຜູ້ໄທແຕ່ເຮົາ ແລ້ວກະມີເວລາກໍໄດ້ເບິ່ງໂຕນີ້ ວ່າພໍ່ແມ່ແຕ່ເຮົານີ້ມີລິງລາຍສີມືການຮັກສານີ້ມາແຕ່ໃດ. ຢາກເວົ້າວ່າຄົນຜູ້ໄທນີ້ບໍ່ແມ່ນເກີດແຕ່ມື້ນີ້ໃດ ເກີດມາພ້ອມຊົນຊາດດາວພຸ້ນ ເຫັນບໍ່? ຢູ່ໃນ 12 ຕະກຸນ 12 ຈຸໄທຕ່າງໆ ຮີດຄອງປະເພນີຕ່າງໆ ແມ່ນນຳປະສົມປະສານມາຫຼາຍພັນປີສົມຄວນແລ້ວ ແຕ່ມາອຸດົມຮັ່ງມີໃນເມືອງວັງອາງຄຳນີ້ຊື່ໆ ແລ້ວມັນຈັ່ງເສີມຂະຫຍາຍອອກໄປແຫຼະ. ສະຫຼະເວລາໄປເບິ່ງຢູ່ເຮືອນຜູ້ໄທຂອງ ກ.ວິເສດຫັ້ນ ແລ້ວຊິເຫັນລິງລາຍຕ່າງໆເນາະ. ເບິ່ງໄດ້ຍາມນີ້ ຍາມເຮົາໄດ້ເກັບເງິນ ຈັກໜ້ອຍດັງໄປເກັບເງິນໄດ້ ກ.ວິເສດຫັ້ນ ເຫັນບໍ່ແຫຼະ? ດຽວນີ້ໃຫ້ເບິ່ງລ້າແລ້ວເນາະ ນີ້ບັດມີລາຄາແລ້ວເກັບເງິນໄດ້ກໍເນາະ ແລ້ວ ກ.ວິເສດເຮັດໃດສະໜາວ ຢາກໃຫ້ໄປເບິ່ງ. ຢາກຮັກສາວັດທະນະທຳຜູ້ໄທໄດ້ເຮັດແນວໃດ? ອັນທີໜຶ່ງ ຄົນຜູ້ໄທ ຂ້າພະເຈົ້າເຄີຍເວົ້າຢູ່ກາລະສິນວ່າ ໃຊ້ຂອງຜູ້ໄທ ເຫັນບໍ່? ນຸ່ງເສື້ອກັບຜູ້ໄທນຸ່ງສາກ່ອນ ຜູ້ອື່ນມານຸ່ງເຂົາກໍບໍ່ແພງດອກ ມັນບໍ່ແມ່ນຂອງເຂົາ. ອັນທີສອງແລ້ວ ເວົ້າສຽງຜູ້ໄທຄືນມາ. ຂ້າພະເຈົ້າຟັງໂຄສົກມື້ຄືນນີ້ ຢາກທ້ວງຢູ່ ດີໃຈ ເພິ່ນວ່າ ມັນຊິມີຫຍັງດີໃຈ ຜູ້ໄທດີເຈີ ເຂົາວ່າ ໂອ້ ຕົວເອງວ່າ ຄັນເພິ່ນເວົ້າວ່ານາງງາມ ຂ້າພະເຈົ້າຈະເວົ້າວ່າກໍນາງສັບພຸ້ນແຫຼະ ນາງສັບເຜິງ ເຫັນບໍ່ແຫຼະ? ເອົານາງງາມອີ່ຫຼີ ເຮົາຢາກເວົ້າພາສາຜູ້ໄທ. ດຽວນີ້ຫຼາຍຄົນລືມໃດ໋ ລືມການເດ້ ການນັ້ນການນີ້ວ່າ ຫຼາຍຄົນເລີຍວ່າຄາວຽກ. ເຫັນບໍ່ ເວລາເປັນເຈົ້າເມືອງ ເຂົາເຈົ້າສັງເກດ ອັນນີ້ແມ່ນຄວາມເປັນເອກະລັກຜູ້ໄທ ມັນມີຫຼາຍທີ່ສຸດ. ໃຊ້ຂອງຜູ້ໄທກ່ອນ ກິນຂອງຜູ້ໄທກ່ອນ ຮັກສາມູນມໍລະດົກຜູ້ໄທໄວ້ ແລະ ສຳຄັນວ່າ ຂໍອະນຸຍາດໜຶ່ງວ່າ ອັນນີ້ເຈົ້າເມືອງບໍ່ໄດ້ໂຄສະນາເດີ ສະໂລແກນຂອງວິລະບູລີເວົ້າແນວນີ້ວ່າ ເກີດເປັນຜູ້ໄທຄັ້ງໜຶ່ງ ຕ້ອງໄດ້ມາຢາມເມືອງວັງອ່າງຄຳ ດິນແດນກົກເຫງົ້າ ເຜົ່າຜູ້ໄທ. ຄັນເຮົາບໍ່ມາເມືອງນີ້ປັບ ບໍ່ຮູ້ປະຫວັດສາດແຕ່ເຮົາເອງໃດ໋ ວ່າບ່ອນຝັງສາຍແຮ່ ບ່ອນແຜ່ສາຍບື ພໍ່ແມ່ແຕ່ເຮົານີ້ຢູ່ມາແນວໃດ ແມ່ນບໍ່? ໄດ້ຍິນແຕ່ເພິ່ນເລົ່າໃຫ້ຟັງ ບາງຄົນມາຮອດວິລະບູລີບໍ່ຈັກ. ມີຜູ້ໜຶ່ງມາຮອດຂ້າພະເຈົ້າວ່າ ຢູ່ຊິເລີ ເມືອງບົກ ເມືອງວັງວ່າ ຕົວເອງບໍ່ມີເດ້ເມືອງບົກ ມີແຕ່ເມືອງວັງອ່າງຄຳຫັ້ນແຫຼະວ່າ. ໂຕມາແຕ່ໃສ ຖາມວ່າ ຄົນດົງໂຫຼງວ່າ. ອ້າວ ດົງໂຫຼງກັບມຸກດາຫານນີ້ ແຕ່ກໍຜູ້ໄທວັງຄືກັນ ເຫັນບໍ່ແຫຼະ? ມາເບິ່ງປະຫວັດສາດໄທເຮົາ ມາເບິ່ງບ່ອນທີ່ໄທເຮົາຈະເລີນທີ່ສຸດໃນປະຫວັດສາດຜູ້ໄທ ມາເບິ່ງວັດທະນະທຳຜູ້ໄທນີ້ໄວ້ຫຼາຍໆ. ອາຈານນັກແຕ້ມ ມີເວລາ ສະຫຼະເວລາມາແຕ້ມຮູບວິລະບູລີໄວ້ເດີ ແຕ້ມໄວ້ໃຫ້ລູກໃຫ້ຫຼານນີ້ແຫຼະ. ມື້ໜ້າມື້ໃນແລ້ວເຂົາຈະເວົ້າ ໂອ້ ອັນນີ້ຜົນງານຜູ້ໄທນີ້ເກັ່ງສ່ຳນີ້ແລ້ວເນາະ. ຢາກເວົ້າຊັ້ນລະວ່າ ເຮົາເຮັດ ເຮົາໃຊ້ ເຮົາຮັກສາ ພ້ອມກັນບູລະນະຮັກສາ ຊິຢູ່ແຈໃດ ມຸມໃດ ເບື້ອງຊ້າຍເບື້ອງຂວາກໍຢ່າ ເຮົາຜູ້ໄທແຫຼະ ຢ່າໃຫ້ເວົ້າເລື່ອງພາສປອດ ເວົ້າເລື່ອງເຊື້ອຊາດພົງພັນເຜົ່າຜູ້ໄທ ຮັກສາຜູ້ໄທແຕ່ເຮົານີ້ໄວ້ເນາະ. ອັນນີ້ຢາກເວົ້າສັ້ນໆຊັ້ນແລ້ວ ຈັກໜ້ອຍມັນກໍໜາວ ໃຜກໍຢາກເມືອອາບນ້ຳເດ້ນີ້ ເດີນທາງມາກໍໄກເນາະ. ເຈົ້າ ຂອບໃຈຫຼາຍໆ. ເຈົ້າ ຂໍຂອບໃຈນຳທ່ານ ວິລິຍະ ສີຈັນທອງທິບ ເຈົ້າເມືອງເມືອງວິລະບູລີ ຂໍຂອບໃຈນຳທ່ານຍາລຸງທັງສອງເນາະ ຍາລຸງ ນວນຄຳ ໄຊຍະແສງ ອະດີດຮອງເຈົ້າແຂວງແຂວງສະຫວັນນະເຂດ, ຍາລຸງ ຄຳໄສ ວິໄລວົງ ອະດີດເຈົ້າເມືອງເມືອງວິລະບູລີ ທີ່ເພິ່ນນຳພາສ້າງສາທີ່ຜ່ານມາ ແລ້ວກະຂໍຂອບໃຈນຳທ່ານເຈົ້າເມືອງ. ມາຮອດນີ້ວາລະການບັນຍາຍ ແລະ ການສົນທະນາວ່າເລື່ອງມໍລະດົກມູນມັ່ງຂອງຄົນຜູ້ໄທກໍໄດ້ສິ້ນສຸດເທົ່ານີ້ເນາະ. ກໍຕໍ່ໄປກໍຊິຂໍເຊີນພັກຜ່ອນ. ຂໍຂອບໃຈຫຼາຍໆ.